າວັງວຽງ ໂທລະສັບເຫ່ຍ ໂທຫາ ເຫັນ ລອດໄປຊີວິດກູ ລອດໄປຊີວິດນີ້. ສະບາຍດີທຸກຄົນເນາະ ສະບາຍດີເດີເນາະ. ມື້ນີ້ປາມຊິໄປວັງວຽງເຟສເນາະ. ມື້ນີ້ຊິໄປນຳທີມງານລູກເຂີຍໄຊໝອງ ນຳອີໂສ ນຳກູເຈມ ມີແຫວ ແລ້ວກະທີມງານອື່ນໆເນາະ. ຕອນນີ້ເຮົາຢູ່ທີ່ສະຕູແຫວເນາະ ມາຕອນເຊົ້າແດ່ ຕອນນີ້ປະມານ 7 ໂມງເນາະ ເພື່ອມາຖ້າຂຶ້ນລົດ. ດຽວເຂົ້າໄປເບິ່ງໃນສະຕູເນາະວ່າມີໃຜແດ່ ມີຫຍັງແດ່ເນາະ ອຸປະກອນເຂົາເຈົ້າກຽມ. ໂອ້ ຂະໜາດເນາະ ມີກອງ ນີ້ແມ່ນຊຸດກອງເນາະ ກອງ ຄິກ ສະແໜ ນີ້ເປັນແຣັກ ແຣັກອຸປະກອນເນາະ ສະຕູ. ທາງໃນກໍຊິເປັນພວກຂາຕັ້ງກ້ອງເນາະ ກິມບໍລ ຊັບມິກ ສາຍຕ່າງໆເນາະ ໂຊຟາບ່ອນນອນ. ມື້ນີ້ຖືເຂົ້າມາກິນນຳ ເຮັດເຂົ້າມາກິນຕອນເຊົ້າ ເພື່ອຫິວ. ຫາກິນເຂົ້າກ່ອນເນາະ. ເຮັດຂອງກິນມາກິນເອງເນາະມື້ນີ້ ບໍ່ໄດ້ອີ່ຫຍັງຫຼາຍດອກ ຫຸງເຂົ້າເນາະ ຫຸງເຂົ້າຕົ້ມໄຂ່. ເຂົ້າຕົ້ມໄຂ່. ລຸກມາຕົ້ມຕອນເຊົ້າເນາະ ໄຂ່ສອງໜ່ວຍ ເຂົ້າ ກໍມີຜັກເນາະ ຢູ່ລຸ່ມ. ປະມານນີ້ ເຂົ້າເຊົ້າເຮົາ ກິນງ່າຍໆ. ເຮົາມັກກິນຜັກເນາະ ແຕ່ວ່າກິນບໍ່ຫຼາຍ ກິນໜ້ອຍໜຶ່ງ. ກິນບໍ່ໃຫ້ເຈັບກະເພາະເນາະ ຖ້າບໍ່ກິນເຂົ້າເຊົ້າ ເຮົາຈະເຈັບກະເພາະ. ແລ້ວມັນກໍບໍ່ມີເອເນີຈີ ກິນເຂົ້າໃສ່ຈັ່ງຄັກ. ໄຂ່ໂປຣຕີນສູງ. ເນາະ ອຸປະກອນ ໂອ້ ຊື້ໄປຫຼາຍຊື່ເນາະ ແຕ່ວ່າບໍ່ໄດ້ໃຊ້ຫຍັງດອກ. ໂອ້ ຖ້າເບິ່ງໜ້າງານພັດທະນາເດ້ ລູກເຂີຍໄຊໝອງ. ບິກປ້ອມບໍ່ໄດ້ອອກງານນຳລູກເຂີຍໄຊໝອງປີໜຶ່ງເນາະ. ເນາະ ດົນແລ້ວ ຕັ້ງແຕ່ສະໄໝບ່າວໝູເປັນມືສາບພຸ້ນ. ສະໄໝນັ້ນປັບ ອັນນັ້ນ ປັບເມໂທຣໂນມເນາະ ດາຕາ ງຶດເນາະ. ບ່າວໝູລາວ ຄັນລາວເບິ່ງເນາະ ເປັນຫຍັງເຈົ້າຄືພາພວກເຂົາເຮັດແບບນັ້ນ? ມີວິທີງ່າຍກໍບໍ່ເຮັດເນາະ. ເອີ ໂອ້ ເຮັດມັນລຳບາກເວີຍ ເນາະ. ເພາະວ່າເປັນຫຍັງຈຶ່ງເອົາໄປຫຼາຍ? ເພາະວ່າເຮົາຊິໄດ້ຖ່າຍເປັນເວີຊັນໄລຟ໌ໃຫ້ທຸກຄົນເບິ່ງນຳ. ຖ້າຕິດຕາມເນາະ ຊ່ອງອ້າຍໂສພະນາເນາະ ທຸກຢ່າງພ້ອມໝົດແລ້ວ ມີແຕ່ຝາກຄວາມຫວັງໄວ້ກັບຕາກ້ອງເນາະ ວ່າຊິເປັນຈັ່ງໃດ. ຕາກ້ອງກຳລັງມາແມ່ນບໍ່? ຮະ? ຕາກ້ອງກຳລັງມາ. ຕາກ້ອງໂທນີ້ເດ້. ໂອ້ ແລ້ວກໍມຶງເດ້. ເອົາ ຄືວ່າເອົາທີມໄທມາ? ແລ້ວແບງ ເວົ້າບໍ່ໄດ້ເອົາ ບໍ່ໄດ້ມາຊ້ຳ ເພາະວ່າໝັ້ນໃຈທີມງານຕົວເອງຫຼາຍ. ໂອ້ໂຫ ສະບາຍ ບິກປ້ອມເນາະ ປະສົບການຢູ່ກັບສ້າງສັນໂປຣດັກຊັນມາແລ້ວເນາະ. ບໍ່ທຳມະດາຢູ່ແລ້ວ ສະບາຍເນາະ. ເຮົາງານຖ່າຍຢູທູບກໍຖ່າຍມາເປັນປີແລ້ວເນາະ ຊິນເບິດລະ. ສະບາຍ. ເຮີ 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 ຫຼາຍຢູ່ ຍັງກອງເກິ່ງ ເອົາກອງໄປເອງອີກ. ມາແລ້ວ ແມ່ນເບິດບໍ່ນີ້ ຕັງເຕິງແມ່ນເບິດເນາະ. ແມ່ນ ຕັງ ແມ່ນ ເອົາໄປເບິດ. ໂອ້ ລົດຕູ້ ລົດຕູ້ທາງຫຼັງ ຕັງທາງຫຼັງເຕັມເລີຍ ເຕັມອາຍະເລີຍ. ດີເນາະ. ຖືວ່າຫວານຈຽບ ຈຽບ. ເອົາ ດຽວຖ້າເບິ່ງຂຶ້ນລົດ ວັງວຽງເຟສ ເຈີກັນ. ເລີ່ມຂົນເຄື່ອງແລ້ວເນາະ ຂົນເຄື່ອງຂຶ້ນລົດແລ້ວບາດນີ້ ເວລານາທີ ໄປເນາະ ອຸປະກອນເຄື່ອງສະໝອງນີ້ຫຼາຍ. ບໍ່ນະ ບໍ່ໄດ້ຫຍັງ ບໍ່ວິດຈະໄດ້ເຮົາເຮັດຕອນມາ ໄປໄທກໍເຮັດນັ້ນນະ. ໄດ້ບໍ່ ອັດ ເອີ ອັດໄດ້. ບໍ່ ກາງຄືມື້ນະ ເອີ ໄດ້ໆ ກາງບໍ່ວິດ. ເນາະ ໂອ້ ເຮົາມາປຸກເສກຈັ່ງໃດ ຄືບອກຂານີ້ຂຶ້ນກ່ອນ ຕົວນີ້ຕັ້ງໄດ້ ຟັງໄດ້ຫວາ ຂຸດລົງຫວາ. ຟັງນີ້ນະ ເອົາລົງນີ້ກໍໄດ້ ເອົາລົງນີ້ກໍໄດ້ ຍຶດບໍ່ນີ້ ບໍ່ ເອົາຂາຕັ້ງ ເອົາ ຟັງໄດ້ ມັນຊິພິກລົງ. ເອົາໄປລ້ຽງໃສ່ປາຕີ ບັກໃຫຍ່ເດ້. ເອົາຟັງນີ້ ຟັງໜ້າເອົາຂຶ້ນບໍ່ແມ່ນ. ບໍ່ເອົາອັນນີ້ລົງ ພໍໄດ້ເອົາກະດຽງຕົວໃຫຍ່ໃສ່ ມັນຊິລົງຊ່ອງບໍ່ວິດ. ກະດຽງວິດບໍ່ລະ? ມັນບໍ່ວິດທາງຂ້າງ. ເອົາຕົ້ນຕັ້ງລົງນັ້ນ. ເອົາມາ ເນາະ ກໍສະແດງວ່າບໍ່ ເນາະ ກີຕາເນາະ. ບໍ່ ມີແຕ່ຮັບທາງໄປນີ້ແຫຼະ ກຸ້ງມັນຈະຢູ່ທາງອອກໄປ. ທີ່ວ່າໄດ້ນັ່ງແຕ່ສອງແຖວນີ້ເນາະ ເຫຼືອເຟືອ ນີ້ ທາງໜ້າອີກ. ກໍນີ້ລະ ເສັ້ນນີ້ລະ ໜ້າຈະໃກ້ໆ. ລົດກວ້າງຂວາງດີເນາະ. ໄດ້ແລ້ວ ຈະນອນ ຈະນອນ ນອນແລ້ວ ໄປນອນອີ່ມນະ. ບໍ່ມີດອກ ບໍ່ມີ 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 ຖືກໃບເຫຼືອງນະ ຄັນນີ້ຄັນນອນ. ຖືວ່າເຮົາເອງກະດົນແລ້ວເນາະ ບໍ່ໄດ້ອອກງານນຳລູກເຂີຍສະໝອງ ບໍ່ໄດ້ໄປເບິ່ງອ້າຍນ້ອງຫຼິ້ນ. ມື້ນີ້ກະຊິພໍຊິໄປຊ່ວຍເບິ່ງກ້ອງເນາະ ພໍດີໄດ້ໄປເບິ່ງ ກະຢາກໄປຫຼິ້ນນຳທີມງານເນາະ ບໍ່ໄດ້ໄປດົນ ມັນດົນແລ້ວເດ້ ເປັນປີແລ້ວເນາະ ໃນຮອບເປັນປີພຸ້ນເດ້ ທີ່ບໍ່ໄດ້ໄປເບິ່ງຄອນເສີດທີມງານ ແລ້ວກໍບໍ່ໄດ້ໄປນຳເວລາອອກງານເນາະ ດ້ວຍເນື່ອງຈາກບາງທີກໍລົດເຕັມ ບາງທີກໍເດີນທາງໄກອີ່ຫຍັງນັ້ນນີ້ເນາະ ມັນກໍບໍ່ສະດວກເນາະ ເພາະວ່າແຕ່ລະຕຳແໜ່ງກໍມີຄົນເຮັດອີ່ຫຍັງຮຽບຮ້ອຍເບິດແລ້ວເນາະ ເຮົາກໍເລີຍແບບໄປຫຼິ້ນເນາະ ຄັນໄປກໍມີແຕ່ໄປຫຼິ້ນ ຄັນວ່າລົດເຕັມກໍບໍ່ໄດ້ໄປ ປະມານນັ້ນເນາະ. ໂອເຄ ດຽວຕຽມໂຕຂຶ້ນລົດບາດນີ້ ອອກເດີນທາງແລ້ວເນາະ ຕອນນີ້ອອກເດີນທາງແລ້ວເນາະ. ເຂົ້າໄດ້ເວບ 100 ໄປ ຂີ່ເວບ 100 ມາ. ຈະໄດ້ຫາວິວເຄ ມື້ນີ້ປ່ຽນເມທານອມບໍ່? ຮະ? ປ່ຽນເມທານອມບໍ່ ໃນດາຕາ? ປ່ຽນນອມແລ້ວກໍປ່ຽນອອໂຕຈູນ. ອອໂຕຈູນເນາະ. ແມ່ນ. ປັບຄີເນາະ. ແມ່ນ. ເອີ ປັບຄີ ເປີດດາຕາເນາະ ເປີດຊາວ ອັນນີ້ ເປັນຕາກ້ອງອີກ. ແມ່ນ. ເປັນຄົບ. ຄັນຊິເອົາໄປໃຫ້ແທ້ໆນີ້ຫຼາຍເດ້ ລູກເຂີຍສະໝອງເນາະ ຄັນຊິເອົາໄປອີ່ຫຼີລະ ນັກຮ້ອງເອງກໍສີ່ຄົນແລ້ວເນາະ. ທີມສະເຕດເບື້ອງຫຼັງອີກ ແບັກອັບ ແບັກອັບ ໄປນຳໄປສີ່ ເປັນແປດ ພີ່ແຈັກ. ເອີ ເປັນການ 10 ໂທນີ້ ຄັນຕາກ້ອງນຳກໍ 11. ແມ່ນ ຫຼາຍ ຫຼາຍ ຫຼາຍ. ອອມນຳອີກ 12. ນັບໄອ້ຕູ້ອີກ 13 ໄອ້ເລ່ 14 ເຈ້ຍ 15. ໂອ້ ໂອ້ ໄອ້ຄົນກິນ ໄອ້ຄົນກິນ ຫຼາຍ ຫຼາຍເນາະ ໄອ້ເທ່ອີກ 16 ວ້າ ຄັນໄລ່ມາແຮງຫຼາຍ ຍຸດ 17. 17 ວ້າຍ ເອັດ 11. 18. 10 ຕາເຈ້ແບງ ຕາເຈ້ແບງ 19 20. ແຊມໂປບອຍ ແຊມໂປບອຍ 21. ໂອ້ ເຕັມອາຍະເນາະ ທີມງານເຄີຍສະໝອງ. KNIP KNIP Channel ອີກເນາະ. 22. KNIP ນີ້ຂຶ້ນຈາກນ້ຳແລ້ວວ່າໝູ່ບ້ານ ນັດດາວ ຂຶ້ນແລ້ວ. ເອີ 23. ໂອ້ ຂະໜາດເວີຍ KNP ເຫັນຄລິບ ເຫັນບໍ່ ຄລິບ KNP ເຮືອລົ້ມ ທຳອິດຄິດວ່າມັນລົ້ມຫຼິ້ນໆເນາະ ບໍ່ໄດ້ແມ່ນຫຼິ້ນໆເດ້ ເຮືອມັນຕາຍ ຕາຍຍ້ອນເດ້ ຄຳວ່າແກ້ໄຂສະຖານະການບໍ່ທັນ ບໍ່ແມ່ນວ່າລອຍນ້ຳເປັນກໍຕາຍນະ ເບິ່ງລາວຖ່າຍນີ້ຄືຄອນເທັນທົ່ວໄປເນາະ ມັນມີແກ້ງທາງຂ້າງເດ້ ມັນຂຶ້ນໄດ້ຢູ່ເດ້ ມັນຢູ່ໃກ້ຝັ່ງຢູ່ ຂຶ້ນໄດ້ຢູ່ ດຽວໄປຮັບໄອ້ກຸ້ງນີ້ເນາະ ເຄື່ອງຂອງນັ້ນນີ້ເດ້ ມັນຕ້ອງໄດ້ຖິ້ມແລ້ວ ກໍຖືວ່າສະມາຊິກໃນລົດຕູ້ເຮົາຕອນນີ້ກໍເດີນທາງມາຄົບເນາະ ບໍ່ວ່າຈະເປັນທາງບ່າວບອຍເລເຊີເນາະ ທາງບ່າວກຸ້ງເນາະ ກະໂທນີ້ເນາະ ຕາກ້ອງເນາະ ແລ້ວກະບ່າວແຫ້ວເນາະ ແລະຍັງມີອີກໜຶ່ງທ່ານສະມາຊິກທີ່ສຳຄັນ ສະມາຊິກຫຼັກ ທີ່ສຸດອີ່ຫຼີ ພໍ່ແມ່ພີ່ນ້ອງເອີຍ ນັ້ນກໍຄືບ່າວເປົາເລເຊີເນາະ ເຊິ່ງວ່າເພິ່ນຂີ່ບິກໄບເນາະ ກັບ ຮະ ເວບເອັສ ເວບຈີນ ເວບຈີນ ເວບຈີນອີກເນາະ ເປັນເວບຈີນອີກເນາະ ຂີ່ມາຈາກແຂວງຊຽງຂວາງເນາະ ຮູ້ວ່າມັນໄກສ່ຳໃດ ປະມານ 10 ຊົ່ວໂມງເນາະ ຄັນໄວສຸດກໍ 10 ຊົ່ວໂມງ ຄັນຊ້າແດ່ກໍ 12 ຊົ່ວໂມງແນ່ນອນ ມື້ອື່ນເຊົ້າຮອດ ມາຕັ້ງແຕ່ 4 ໂມງເຊົ້າ ພໍ່ແມ່ພີ່ນ້ອງເອີຍ ຖືວ່າເປັນການອີ່ຕົນ ໜ້າເຫັນໃຈ ໜ້າສົງສານເນາະ ທາງມືກີຕາເຮົາ ໄອ້ສຸລັດໄດ້ຂີ່ລົດຈັກເນາະ ເນາະ ສະຫວັນ ແຕ່ວ່າອັນນີ້ເຮົາຊິສອບຖາມເຫດການເນາະວ່າເປັນຫຍັງບ່າວເປົາເລເຊີຄືວ່າບໍ່ມາກ່ອນ ມາ ບ່າວບອຍມາຕອບຕົວໜຶ່ງ ເປັນຫຍັງ ເປັນຫຍັງເນາະ ເປົາເລເຊີຄືມາບໍ່ໄດ້ ເມຍນ້ອຍເພິ່ນຂໍໄວ້ ໂອ້ ເມຍນ້ອຍເພິ່ນຂໍໄວ້ເນາະ ຂໍໄວ້ມື້ໜຶ່ງ ຂໍໄວ້ມື້ໜຶ່ງເນາະ ພໍໄດ້ຊ້ຳເນາະ ພໍໄດ້ແຕັບເນາະ ແຕັບ ແຕັບກ່ອນໄປເນາະ ກໍລະວ່າ ອ້າຍວ່າອ້າຍຊິໄປເສບໄດ້ຫັ້ນ ໂອ້ ນ້ອງວ່ານ້ອງຢາກໃຫ້ອ້າຍເສບໄດ້ຫັ້ນ ໂອ້ ກໍເລີຍວ່າ ເອີ ໂອເຄ ໂອເຄ ເພິ່ນວ່າ ຄັນຊັ້ນອ້າຍບໍ່ໄປເສບກໍໄດ້ ອ້າຍຊິຢູ່ ເອີ ໂຊເດມາຄຳ ກໍຖືວ່າ ຕອນນີ້ກໍເດີນທາງເຂົ້າມາເຖິງທາງເຂົ້າທາງດ່ວນເນາະ ນາຊອນ ເອົາ ຈັດເນາະ ແກ່ລອບໜຶ່ງ ກໍເປັນກຽດປະຖົມມະເລີກໃຫ້ແກ່ທາງດ່ວນເນາະ ເອົາ ໄປບໍ່ໄດ້ເນາະ ໄປບໍ່ໄດ້ ໄປບໍ່ໄດ້ ປິດເນາະ ອ້າວ ທາງຄັນນະຄືໄປໄດ້ ມັນລືມ ມັນລືມ ມັນຊື້ໝໍ ໝໍທາງຄັນ ໄປໄດ້ເນາະ ໄປໄດ້ເນາະ ວິໂກ້ມັນລືມຂອງ ທາງດ່ວນນີ້ກໍຊ່ອງທີ່ເປັນ ETC ແມ່ນເປັນລະບົບໄຟຟ້າເນາະ ເອເລັກໂທນິກ ຂີ່ໄປແລ້ວເປີດປະຕູໃຫ້ເອງເນາະ ບໍ່ຕ້ອງຢຸດ ແຕ່ຕ້ອງໄດ້ຈ່າຍເງິນ ເອີ ເນາະ ຕອນນີ້ກໍມາເບິ່ງວ່າຄ່າທາງຢູ່ທີ່ນີ້ຊິເບິດໄປຈັກແສນເນາະ ມາລຸ້ນເບິ່ງ ຍັງບໍ່ທັນເສຍເງິນ ຮະ ເອີ ຍັງບໍ່ທັນເສຍເນາະ ກໍເຂົາຈະໄລ່ຕາມນ້ຳໜັກເນາະ ທາງດ່ວນ ຄັນເຂົ້າໃຈບໍ່ຜິດເນາະ ແມ່ນ ບັກໂທນີ້ລົງກ່ອນ ໂທນີ້ໂດດຂຶ້ນເນາະ ກະລຸນາກົດ ວັງວຽງ ວັງວຽງເນາະ ຊຸດນັ້ນເຂົາຕັນຫວາ ມື້ນີ້ນີ້ກໍຖືວ່າທາງດ່ວນເຮົາບໍ່ໄດ້ເຂົ້າທາງປົກກະຕິເນາະ ເພາະວ່າທາງເສັ້ນຫຼັກທີ່ຢູ່ທີ່ບ່ອນສີເກີດຫັ້ນເນາະ ມີການປິດທາງເພື່ອແລ່ນມາລາທອນ ເອີ ແມ່ນແລ້ວເນາະ ປິດເສັ້ນທາງເພື່ອແລ່ນມາລາທອນເນາະ ປິດທາງດ່ວນເນາະ ກໍຖືວ່າເປັນສິ່ງທີ່ແປກໃໝ່ອີກເນາະ ສຳລັບບ້ານເຮົາ ປິດທາງດ່ວນແລ່ນມາລາທອນ ເອີ ເນາະ ກໍຄັກຄືກັນເນາະ ປິດທາງດ່ວນ ເອີ ໃຫ້ນ້ອງຖາມແດ່ໄດ້ບໍ່? ເອົ້າ ຕໍ່ໄປກໍຊິມອບກຽດໃຫ້ແດ່ທາງໜຸ່ມດົນຕີເຮົາເປີດເພງຢ່າງສະໃຈເນາະ ເພາະວ່າຊິຕິດລິຂະສິດຢ່າງໃຫຍ່ເນາະຕອນນີ້ ໃຫ້ຖາມຄຳໜຶ່ງໄດ້ບໍ່? ເອີ ຖາມວ່າ ໝົດບໍ່ແລ່ນມາລາທອນ ແລ່ນທາງດ່ວນ ຖືວ່າເປັນສີສັນເນາະ ເປັນສີສັນຂອງການແລ່ນມາລາທອນວ່າຊັ້ນຊະເນາະ ແລ່ນມື້ວານນີ້ແຫຼະ ເອົ້າ ຖືວ່າມື້ນີ້ກໍເປັນມື້ສັນວັນດີ ຂຶ້ນ 15 ຄ່ຳ ເດືອນ 12 ປີ 2000 ປີຂຶ້ນ ປີ ແມ່ນບໍ່? ຮະ ແມ່ນບໍ່? ມື້ແຮມບໍ່ຊັ້ນ? ແຮມດີ ຈົນທີ 20 ເລີຍຊິມື້ຂຶ້ນຢູ່ ເນາະ ກະເປັນວ່າມື້ແຮມ 12 ຄ່ຳເນາະ ກະເປັນມື້ສັນວັນດີ ມື້ນີ້ນີ້ງານດອງກະຫຼາຍ ພໍ່ແມ່ພີ່ນ້ອງເອີຍ ຂຶ້ນເຮືອນໃໝ່ກະຫຼາຍ ງານດອງກະຫຼາຍ ຂຶ້ນເຮືອນໃໝ່ກະດີ ໂຄສົກຄືວ່າງ ເອີ ແຕ່ວ່າໂຄສົກນີ້ໄປທ່ຽວເນາະ ເພາະວ່າເຫັນການທ່ຽວສຳຄັນກວ່າ ເພາະວ່າເມື່ອຈິດໃຈເຮົາເບີກບານທາງໃນ ແລ້ວເຮົາຊິມີຄວາມສຸກ ພໍ່ແມ່ພີ່ນ້ອງເອີຍ ໃຈຂາດເດີຕອນ ຕໍ່ໄມ້ ຈັດໄປ ຈັດໄປເດີ. ເອົາ ຕອນນີ້ກໍລົດຕູ້ເຮົາກໍແລ່ນດ້ວຍຄວາມໄວ 120 ກິໂລແມັດຕໍ່ຊົ່ວໂມງເນາະ ໂດຍທາງ ພໍ່ທີ່ເປັນປະສົບການຂັບລົດມາກວ່າ 12 ປີເນາະ ກັບລົດຕູ້ຄູ່ໃຈຄັນນີ້. ລົດຕູ້ນີ້ຊື້ໄດ້ຈັກປີພໍ່? 4 ປີ. ແຕ່ວ່າຂັບມາ 14 ປີແລ້ວເນາະ. ເອີ ຖືວ່າແລ່ນຕອນນີ້ດ້ວຍຄວາມໄວທີ່ ໂອ້ 200 ກິໂລແມັດຕໍ່ຊົ່ວໂມງ ເພີ່ມຂຶ້ນແລ້ວເນາະ ເປັນ 130 ກິໂລແມັດຕໍ່ຊົ່ວໂມງ ກໍຖືວ່າຄັກຫຼາຍເນາະ. ຖືກໃຈ ຖືກໃຈໂຄສົກ ອັນນີ້ຕ້ອງໄດ້ຖ່າຍໄວ້. ໝັ້ນໃຈປອດໄພໄດ້ ເພາະວ່າຢາງໃໝ່ ເນາະ ສີ່ເສັ້ນ. ໂອ້ ສີ່ເສັ້ນເລີຍ. ແມ່ນບໍ່ ສີ່ເສັ້ນ? ໂອ້ ຢ້ຽມ. ໄປກຸງເທບມື້ຍານີ້ແຕກເບິດສອງເສັ້ນ. ລົດ ລາວເຄີຍພາໄປອອກງານອື່ນບໍ່? ໄປກຸງເທບນີ້ ກ່ອນໜ້ານີ້. ອໍ ໄປກຸງເທບກໍໄປ. ໂອ້ ໄປວັງວຽງກໍໄປປີກາຍ. ແມ່ນ ປີກາຍກໍໄປວັງວຽງ. ໂອ້ ລົດຄັນນີ້ແຫຼະໄປຕາມຫາຮັກແທ້. ເອີ ນີ້ຕ້ອງໄດ້ຕາມຫາ. ໃຜໂສດນີ້ມີຄູ່. ເອີ ໃຜມີຄູ່ນີ້ປະກັນ. ຮະ? ບໍ່ເປັນຫຍັງເນາະ. ພໍລາວໄປພາໄປເບິ່ງອັນນີ້ ວິວງາມໆເດ້. ບໍ່ມີຫຍັງມາເຮັດໃຫ້ເຮົາອັນນີ້ໄດ້ນະ ເພາະວ່າເຮົານັກກິລາຫຼຽນຄຳເລື່ອງຮັກແທ້ເນາະ. ເອີຍ ກາລັນຕີ ກາລັນຕີ. ບໍ່ມີໃຜທຽບເຈົ້າໄດ້. ບໍ່ມີໃຜທຽບຂ້ອຍໄດ້ດອກເນາະ. ກໍຖືວ່າຄັນເວົ້າເລື່ອງຮັກແທ້ນີ້ກໍໂຄສົກກໍອັນດັບໜຶ່ງ ໄດ້ຮອງມາກໍແມ່ນໂທນີ້ເນາະ. ໂທນີ້ອຸດົມໄຊແມ່ນບໍ່? ເອີ ໂອ້ ບໍ່ແມ່ນ ໂທນີ້ ໂທນີ້ ໂທນີ້. ເອີ ໂອ້ ໂອ້ ບ່າວເມືອງຮຸນບໍ? ເອີ ປະຫວັດເມືອງຮຸນເປັນຈັ່ງໃດ ເລົ່າສູ່ຟັງແດ່ດູ. ຮອງເບີສອງ ໄດ້ຕົ້ນກະທັນແມ່ນບໍ່? ເອີ ຮອງເບີສອງ. ເອີ ເສີດເບິ່ງເດີ ຮອງເບີສອງ. ຮອງເບີສອງເນາະ. ເອີ ປະຫວັດຂອງເມືອງຮຸນເບີສອງວ່າຊັ້ນເນາະ. ມັນເວົ້າກຸ້ງຕ້ອງເລຍນີ້ເດ້. ກຸ້ງຕ້ອງເລຍ ຕ້ອງລອງເດ້. ຕ້ອງລອງ. ບັນຫາເຂົາມີແລ້ວ ກຸ້ງຕ້ອງລອງ. ເອີ ອັນນີ້ກຸ້ງຕ້ອງເລຍ. ເອີ ແມ່ນແຫຼະ ເປັນກຸ້ງກໍຕ້ອງເລຍເນາະ ເພື່ອຈະໄດ້ກິນເອົາຂອງອາຫານ ຈະໃຫ້ມີລົດຊາດ ຈະໄດ້ເຕີບໂຕເຕີບໃຫຍ່ ຫຳໃຫຍ່ແຂງແຮງ ຈຶກຈັກເນາະ ເວລາແຕັບກໍຄັກເນາະ. ເອົ້າ ຕອນນີ້ກໍໂຄສົກກໍຂໍເບິ່ງວິວບັນຍາກາດ ເພື່ອເປັນອາຫານຫູອາຫານຕາເນາະ. ຫຼັງຈາກຢູ່ແຕ່ໃນຫ້ອງເຮັດເພງມາ ໂອ້ຍເນາະ ຈັ່ງແມ່ນມັນອຶດອັດຢູ່ແຕ່ໃນຫ້ອງຫຼາຍເນາະ. ເອົ້າ ບາດນີ້ຍາວໆໄປເລີຍວັງວຽງ. ສຸດຈັດປະຫຼັດບອກ. ອ່ະເນາະ ກໍຖືວ່າໄດ້ເດີນທາງມາເຖິງແລ້ວ ວຽງຈັນເນາະ. ຕາເຫັນວິວພູເຂົາແບບນີ້ນີ້ແມ່ນພູຜາມ່ານເນາະ. ເຂົາກໍໂຊນີ້ຕິ ເວທີນ້ອຍ ພູຫີນປູນ ເປັນພູຂຶ້ນຊື່ຂອງແຂວງຄຳມ່ວນເນາະ ແຕ່ວ່າບໍ່ແມ່ນພູໜ່ວຍນີ້ເນາະ ພູຕົວອື່ນ. ສະຖານທີ່ຈັດງານນີ້ກວ້າງຂວາງ ພໍ່ແມ່ພີ່ນ້ອງເອີຍ ປະມານ 10 ເຮັກຕາເນາະ ກວ້າງກວ່າດິນກັບສວນກາເຟຂ້າພະເຈົ້າອີກເນາະ. ຖືວ່າຄັກໆໆ. ໂອ້ຍ ຫາກິນເຂົ້າວັງວຽງບາດນີ້. ແຕ່ກ່ອນເສັ້ນນີ້ເປັນຕາຢ້ານແຕ່ກ່ອນ ນອນແຕ່ວ່າກີ້ນີ້ນອນ ກາງຄືນ. ໂອ້ຍ ດຽວໄປຫາຫຍັງກິນວັງວຽງເນາະ ດຽວຖ່າຍໃຫ້ເບິ່ງເດີ. ໂອ້ ກໍຖືວ່າປະຕູໄຂເອງເນາະ ນານ. ເອີ ຫວານຈຽບ ຮອດແລ້ວເນາະ ວັງວຽງ. ເອີ ລົງມາກິນເຂົ້າກິນນ້ຳເດີ ພີ່ນ້ອງເດີ. ພີ່ນ້ອງເຈົ້າສະບອກ ພີ່ນ້ອງທາງນັ້ນ ເຫັນບໍ່? ກິນຫຍັງກໍເລືອກເອົາໂລດ. ເອີ ອ່ະ ພີ່ນ້ອງບ່າວບອຍເນາະ ກິນຫຍັງກໍ ພີ່ນ້ອງເພິ່ນ ບໍ່ຍາກ. ເອີ ຮ້ານຂາຍເນາະ ຂາກັບກະຈາຍເພິ່ນ. ເອີ ຊິນອນໄດ້ 10 ນາທີ ຮອດແລ້ວ ກຳລັງນອນ ຮອດ ໄປໄທຫຼັບຍາວ ຮອດໄວໂພດ. ໄປຫຼັບຍາວ ເທົ່າດຽວ ຊົ່ວໂມງ ກໍຍັງວ່າໂຊແລ້ວ ມື້ແລງບາງທີກໍຊິເມືອນອນ. ຄັນລົດບໍ່ຕຽມຊິເມືອນຳ ມັນຊິກັບເລີຍ. ເສຍເປົາມາທາງຫຼວງພະບາງ ກັບລົງແຍກພູນນັ້ນແຫຼະ. ໄປຊິລົງມາທາງໃດ ວ່າລົງມາກໍລົງມາທາງເກົ່າແລ້ວ. ໂຄນໂຮງ ເອົາເນາະ ອັນນີ້ກໍຊິເປັນນ້ຳປາເນາະ ນ້ຳຊອດ ບັກໂທນີ້ ສຸກດິບ ສັ່ງໄວ້ເດີ ສຸກໜຶ່ງ ດິບໜຶ່ງ. ກິນສຸກເອົາໂລດ. ສຸກເອົາດີກວ່າ ດຽວເຈັບຄໍ. ເອົາ ເບີກະທິງ. ອັນນີ້ນີ້ບີກະທິງ ເອົາເນາະ ມີລາບ ມີແກງ ຫາມາແລ້ວເນາະ ອາຫານເຮົາ. ລາບດິບ ໂອ້ໂຫ ແຮງ ແຮງເລິກກວ່າ ລາບສຸກຕົວນີ້ ຜັກເຂົ້າໜຽວເນາະ ກິນເຂົ້າໄປ. ບີອານາຄອນດາ. ເອີ ບີກະທິງແຊບປະ? ເຂົ້າໜຽວ. ກິນເຈົ້າ. ມາເດີ ກິນເຂົ້າ. ລາວວຽດວ່າຈັ່ງໃດ? ຮະ? ມາເດີ ກິນເຂົ້າ. ອັນເກີແງ ມາເດີ ມາເດີ FC ກິນເຂົ້ານຳກັນເດີ. ພາສາອັງກິດ ກິນໄລນາວ. ແຊບເຕີບ. ກິນເຂົ້າກັນນະທຸກຄົນ. ເຮົາຈະສັງເກດເຫັນເນາະ ຮ້ານຂາຍລາບ ແຕ່ວ່າມີໄກ່ເນາະ ໄກ່ນີ້ເປັນໄກ່ໂຊກລາບເງິນຄຳເນາະ ເວລາເງິນທອງເນາະ. ຮູ້ວ່າຄວາມໝາຍ ພວກຄວາມໝາຍຂອງໄກ່ນີ້ຄື ເວລາມັນຂັນ ມັນຊິເອີ້ນເງິນເຂົ້າມາເນາະ. ເງິນທອງ ເງິນທອງ ມັນສຽງນົກເລີຍນະ ບໍ່ ເງິນທອງ ເງິນທອງເນາະ ສຽງໄກ່ຂັນ ເຂົາກໍເລີຍໃສ່ເນາະ. ມີສອງໂຕຢູ່ຫັ້ນ ໄກ່ປ່າເດ້ ໄກ່ກາ ໄກ່ປ່າ. ເອົາ ຕົວນັ້ນໄກ່ຂອງແທ້ບໍ່ຕົວນັ້ນ? ໄກ່ແທ້ ຕົວນັ້ນ ຮູບປັ້ນຕົວນີ້ຮ້ອງໄດ້ເນາະ ສັ່ນໄດ້ ດ່າແມ່ໄດ້ອີກ ແມ່ ມັນດ່າແມ່ໄດ້ ແມ່ດູແມ່ ແມ່ດູແມ່ ດູແມ່ໃສ່ນ້ຳ. ໂອ້ ມີອັນນັ້ນອີກ ກະອອງເຕົ່າເນາະ ລ້ານປີ. ກະອອງເຕົ່າຈາກດຣາກອນບອນເນາະ ເຕົ່າເຕົ່າ. ອັນນີ້ໝາກອີ່ຫຍັງ? ຮະ? ໝາກຫຍັງເຂົາ? ລີໝາກບ້າ. ເອີ ໝາກບ້າ. ໂອ້ ກາບໝາກບ້າເນາະ ໝາກບ້າທີ່ອັນນັ້ນ ເຂົາເຈົ້າຫຼິ້ນໝາກຄາງຫັ້ນນະ. ເອີ ບໍ່ແມ່ນໝາກຄາງ ໝາກບ້າທີ່ເອົາຫວີໃສ່ກັນຫັ້ນແຫຼະເນາະ. ມັນຊິເປັນກາບມັນ ຄ້າຍໆໝາກອັນນັ້ນເນາະ ໝາກກະທິນ ກະທິນເທບ. ເຂົ້າທາງຫຼັງ ຍັງມາຢູ່ໃກ້ບໍ່ຈັກນີ້ ໃກ້ ໃກ້. ມາຮອດໂຮງແຮມແລ້ວທຸກຄົນເນາະ ໂຮງແຮມມີສະລອຍນ້ຳໃຫ້ນຳ. ເນຍ ໂອ້ ເປັນໂຮງແຮມ ເປັນຫ້ອງຊົງແບບນີ້ເນາະ ໂອເຄຢູ່ໃດ໋. ອໍ ດຽວມາຖາມເຊັກອິນກ່ອນ. ເຈັດ ຈອງມາເຈັດຫ້ອງເນາະ. ດຽວນີ້ຫັ້ນນະ ຫ້ອງເຮົາລະບໍ່ພໍ ເຮົາປ່ຽນແບບວ່າເອົາສອງຫ້ອງມາເປັນຫ້ອງໜຶ່ງໄດ້ບໍ່? ເພາະວ່າຫ້ອງ ເຮົາຈະເອົາຫ້ອງໃຫຍ່ໃຫ້ສອງຫ້ອງ ເປັນຫົກຫ້ອງຫັ້ນນະ ແລ້ວເຮົາຫ້ອງນ້ອຍສີ່ ແລ້ວຫ້ອງໃຫຍ່ໃຫ້ສອງ. ເພາະຫ້ອງໃຫຍ່ນອນໄດ້ສີ່ຄົນ ຫ້ອງໃຫຍ່. ໄດ້ບໍ່ເຈົ້າ? ໄດ້. ຈາກເຈັດມາເປັນຫົກ ແຕ່ເຮົາເອົາຫ້ອງໃຫຍ່ໃຫ້ສອງ ຫ້ອງໃຫຍ່ສອງຫ້ອງນັ້ນຄືນອນໄດ້ຫ້ອງລະສີ່ຄົນເລີຍ. ພໍດີ ຄັນສອງຫ້ອງກໍພໍດີແປດຄົນ. ແມ່ນ. ຮອງຮັບໄດ້ແປດຄົນເນາະ. ແມ່ນ. ໄດ້ເນາະ. ໄດ້ ໄດ້. ໂດຍ ເອົາໄປປ່ຽນໃຫ້ເນາະ. ອັນນີ້ຄືຕອນນີ້ ແຕ່ວ່າຕອນນີ້ຫ້ອງເຮົາກຳລັງອະນາໄມຢູ່. ມາເບິ່ງຫ້ອງກັນເນາະ. ໂອ້ ຕົວນີ້ນອນສີ່ຄົນ. ໂດຍ. ໄດ້ ສະບາຍ. ແລ້ວຫ້ອງນີ້ກັບອີກຫ້ອງໜຶ່ງຄືຫ້ອງນີ້ ຫ້ອງໃຫຍ່. ຫ້ອງພັກເນາະ. ວ້າວ ຊານຊານຣີສອດ ມີສາມຕຽງ ນອນໄດ້ສີ່ຄົນ. Very good, very good, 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 good. ເອົາ ລອງເລາະເບິ່ງບັນຍາກາດໂຮງແຮມ. ເອີ ເນາະ ອັນນີ້ກໍເປັນດອກໄມ້ເບັ່ງບານລະດູໜາວ. ປັນດອກຊາກຸຣະລາວ ແຫວະ ບໍ່ແມ່ນເນາະ ດອກອີ່ຫຍັງຈັກຢ່າງນີ້ແຫຼະເນາະ ແຕ່ວ່າສີບົວເບັ່ງບານ ຕົ້ນດອກຈຳປາເນາະ ຈຳປາເມືອງລາວ. ດອກມັນຢູ່ໃສບາດນີ້? ດອກມັນບໍ່ມີເນາະ. ເອົາ ໄປຕໍ່. ໂອ້ ບັນຍາກາດເໝາະແກ່ການພັກຜ່ອນຢ່ອນໃຈ. ໃຜມີຊູ້ມີແຟນ ພາແຟນມາ, ໃຜບໍ່ມີແຟນກໍມາໄດ້ເນາະ, ໃຜມີແຟນກໍມາໄດ້ເນາະ. ຂ້າພະເຈົ້າມີແຟນ ແຕ່ວ່າແຟນຄາວຽກ ກໍເລີຍບໍ່ໄດ້ມາ. ແຕ່ວ່າ ໂອ້ ປາລອຍນ້ຳນີ້ ນ້ຳເຢັນຊື່ນໃຈ. ໂອ້ ຕາລອຍຫຼິ້ນເນາະ. ເນາະ ຮະ ຄິວລົດ ບໍ່ ແຜນທີ່ໂລກບໍ່ ເຮົາເບິ່ງແຕ່ດາວທຽມລົງມາ ເຫັນຫຼັງຄາເຂົາ ຫຼັງຄາເຮືອນຈັ່ງໃດ ເຫັນ ມີຫວາ ມີ ເອີດ Google Earth ເອີ Google Earth ໂອ້ຍ ເຮົາເຮັດ ເອົາລະຫາຄົນເອີຍ Google Map ເພິ່ນວ່າ ຢູ່ນີ້ ເອົາເນາະ ຄັບ ອັນນີ້ກໍຈະເປັນຜູ້ຊ່ຽວຊານທາງດ້ານ YouTube ມັກເຈົ້າ 12 ໂມງກໍແລ້ວຕິຫ້ອງ 2 ໂມງແມ່ນບໍ່? ວ່າມັນຈະຊິແລ້ວເບິດຫັ້ນນະ. ມາ ຄັນມີຫ້ອງແລ້ວ ຫ້ອງທີ່ແລ້ວກໍ ຫ້ອງແລ້ວມີແຕ່ຫ້ອງນ້ອຍ. ອໍ ຫ້ອງນ້ອຍກໍມີແຕ່ພໍ່ ນອນນ້ຳທະ ພໍ່ ມີໃຜມາໄດ້ປະ? ມີອີກຄົນໜຶ່ງໃນລົດຫັ້ນ ມາໃໝ່. ເອົາເນາະ ຕອນນີ້ກໍທາງໄອ້ໂສພະນາ ນັກຮ້ອງນຳກໍໄດ້ເດີນທາງມາເຖິງແລ້ວເນາະ ຫຼັງຈາກທີ່ມີຂ່າວຄລິບ ບາງທີກໍນຳນັກຮ້ອງເນາະ ບາງທີກໍຫຼັງຈາກທີ່ມີຂ່າວຄລິບຫຼຸດເນາະ ເປັນຈັ່ງໃດສະຖານະການ? ແຫວໄປຫຼົບທັນເນາະ. ໂອ້ ໂອ້ ໃຄແນ່ເນາະ ແຮັກເຂົ້າເຊີເວີທັນ. ໄປຕອນຫຼຸດ ກໍເລີຍວ່າແກ້ໄຂສະຖານະການໄດ້ຕໍ່ເນາະ. ໄປນຳເຈົ້າ ໄປກັບອີກປ້ອມ. ອ້າວ ໄປນຳໂຄສົກຫັ້ນແຫຼະ. ໂອ້ຍ ໝາກອີ່ຫຍັງເຈົ້າເປັນຕາແຊບແທ້ໂຊ ແດງໄປເລີຍ ຫວານ. ເອີ ໝາກອີ່ຫຍັງນີ້? ອັນນີ້ເອີ້ນວ່າໝາກຊົມພູເນາະ ກົກໝາກຊົມພູ ຫຼືວ່າໝາກຈຽງເນາະ. ຂ້ອຍຄົນທີສີ່ ໄປ ເນາະ ສີ່ຄົນໄປ ປ້ອມ ພູມ ບອຍ ແລ້ວກໍເປົາ ນອນນຳກັນ ເນາະ ຈັດໄປເນາະ. ທາງໂຄສົກກໍຊິໄດ້ໄປເອົາກະເປົາກັບມາເບິ່ງ. ໂຄສົກກໍມາວ່າມື້ນີ້ ມາຫຼິ້ນມາທ່ຽວ ມາຊົມມາເຊຍ ມາເລຍ. ອັນ ໄອ້ກຸ້ງ ໄອ້ກຸ້ງ ມາເຄື່ອງນີ້ແດ່ ຢ້ານເອັຟເຟັກກະຕົກ. ຖືວ່າໂຄສົກກໍຖືເຄື່ອງມາເປັນກະເປົາເນາະ ມາຄືນດຽວກໍໄດ້ ເຕັມກະເປົາ ເອົາມາຂາຍແດ່ເນາະ. ມັນມີໄດເປົ່າຜອກເປົ່າຜົມ ພໍ່ແມ່ພີ່ນ້ອງເອີຍເນາະ ມີຊຸດນຸ່ງນູ້ນນີ້ນັ້ນ ມັນກໍຕ້ອງໄດ້ຖືມາແດ່ຈັກໜ້ອຍ. ໂອ້ຍ ຂາໄມ່ໄດ້ ໄປ ຈໍມັນຊິໄດ້ເບິ່ງ ບໍ່ມີຈໍຢູ່ເດ້. ເຂົ້າທາງນີ້ຊະເບາະ ຫ້ອງໃດອະ? ຫ້ອງເບີ 8 ໜ້າເນາະ ເນາະ. ໄດ້ເວລາເຂົ້າໄປພັກຜ່ອນຢ່ອນໃຈ. ກໍຊິມີປະຈຳເຈົ້າ ແມວປະຈຳເຈົ້າຖິ່ນເນາະ ຊື່ບັກຈາວີ. ເອົາ ຊິມາສຳພາດມັນກ່ອນຈັກໜ່ອຍ. ເອົາ ວ່າຈັ່ງໃດຈາວີ? ສະບາຍດີ ມຽວ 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 ມາເຮັດຫຍັງ? ມາພັກບໍ່? ຈ່າຍມາເດີເງິນເດີ. ໂອ້ຍ ເນາະ ນັ້ນແມ່ນແມວເວົ້າເນາະ ບໍ່ແມ່ນເຮົາ. ໄປ ໂອ້ໂຫ ໂອ້ຍ ບໍ່ໄດ້ໄປຫຼິ້ນດົນລະ ບໍ່ໄດ້ໄປຫຼິ້ນດົນແລ້ວ ບໍ່ໄດ້ໄປດົນແລ້ວແຫຼະ. ມາ ໂອ້ ຈັດໄປ ແອເຢັນຈຽບ ພໍ່ແມ່ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ. ອ່ະ ມາຣີວິວຫ້ອງນ້ຳໃຫ້ເບິ່ງກ່ອນຈັກໜ່ອຍ ໄຕ້ໄຟກ່ອນ. ເອົາ ຫ້ອງນ້ຳ ໂອ້ ກວ້າງຂວາງເນາະ ຫອມກຸນໆ ແນ່ ບ່ອນອາບບ່ອນຫຍັງກໍຄັກ ຄັກແນ່. ເອົາ ກໍຖືວ່າຄັກຫຼາຍ. ໂກນແຂ່ງກັນມື້ແລງຫັ້ນ. ໂອ້ຍ ບໍ່ດີດອກ ຂ້ອຍບໍ່ໄດ້ໂກນເດີ. ເປີດກ່ອນກໍໄດ້. ທີເຈມາເນາະ ເຮົາກໍຮອດເນາະ. What's up ສະບາຍດີທຸກຄົນເນາະ. ໃສ່ເສື້ອ Big Bomb All Night. ແດງຍັງ? Yes sir. ໃສ່ມາ ເຮົາກໍຮອດບໍ່ນີ້? ຮອດແລ້ວ ໃສ່ມາວັງວຽງ. ຂີ່ມາຈັກຄົນ? ສາມຄົນ. ໂອ້ ກັບບໍ່ຕອນແລກ? ກັບມາດູ ຍັງໄງ? ໂອ້ ເຈີ ເຈີຜູ້ຕົວຈິງນະ. ບ້ານນີ້ຕົກ ບ້ານນີ້ຕົກກັນດີເວີມາໄດ້. ລ່າສຸດຫຼິ້ນເກມເນາະ ບ້ານນີ້ ມາຮອດໂຮງແຮມ ຫຼິ້ນເກມກ່ອນເພິ່ນວ່າ ຈັກໜ້ອຍຈັ່ງຊາວເຊັກ. ໄປກຸງເທບຍັງຮອດໄປນີ້ ເຕະບານ. ເອົາເນາະ ຈັງຫວະນີ້ ເສື້ອແດງແມ່ນໃຜ? ເສື້ອແດງບອຍບໍ່? ອ້າຍໂຊບໍ່? ເອົາ ທາງສີຟ້າແມ່ນບອຍເລເຊີ ສີແດງ ເອົາ ສີຟ້າວ່າຈັ່ງໃດ? ສີຟ້າຍິງເຂົ້າໄປ ໂອ້ ລູກນີ້ບໍ່ເຂົ້າເນາະ ເກືອບເຂົ້າ ຖືວ່າ ໂອ້ ກອງລ້ຽງນີ້ບໍ່ທຳມະດາເນາະ ກອງລ້ຽງນີ້ ເປັນເຕະແຈ ມາເຕະແຈທາງບອຍ ເປີດມາຫຼິ້ນສັ້ນລູກນີ້ ໂຍນເຂົ້າມາ ບັກຫົວໂລ້ນ ມົງອອກ ເອົາ ຈັງຫວະນີ້ ຍິງເຂົ້າໄປ ບັກກອງລ້ຽງ ຮັບໄດ້ຄືເກົ່າເນາະ. ເປັນລູກເຕະແຈທາງ GX2 ເນາະ. ສົ່ງໃຫ້ມາທາງສີແດງ ຍົງອອກມາ ໃສ່ເຂົ້າໄປ ໃສ່ເຂົ້າໄປ ເອົາແດງເຂົ້າມາ ແດງເຂົ້າມາ ລາກເຂົ້າມາ ໄດ້ບໍ່ໄດ້ ແດງສົ່ງຕໍ່ ສົ່ງຕໍ່ ບໍ່ໄດ້ ກິນ ບໍ່ໄດ້ ກິນຂີ້ ໄດ້. ໃຫ້ປະຕູ ໃຫ້ອາຈານ ມຶງນະເປີດປະຕູ ເນາະ. ກໍຖືວ່າເປັນປະຕູຂຶ້ນນຳໃນນາທີທີ 36 ເນາະ ເຮັດປະຕູໄດ້ ລິເວີພູນຳໄປກ່ອນ ນຳເຣອັລມາດຣິດເນາະ. ມາທາງຝັ່ງເຣອັລມາດຣິດ ສົ່ງໃຫ້ລູກາກູ. ລູກາກູຢູ່ນາໂປລີ. ໂອ້ ລູກາກູ ເອັມບັບເປ້ ສົ່ງໃຫ້ມາໃຫ້ທາງລິເວີພູ ຍິງເຂົ້າໄປ ອ້າວ ເຣອັລມາດຣິດ ເຮັດຈັ່ງໃດ? ໂລນີ້ກຳມະການວ່າລ້ຳໜ້າເນາະ ເບິ່ງ VAR ລິເວີແຝງໂຕມາຫວາ. ເປັນທາງລິເວີ ລິເວີ ລອກແລກ ລອກແລກ ລອກແລກເຂົ້າໄປ ລາກເຂົ້າໄປ ເມສຊີ ລາກເຂົ້າມາລູກນີ້ ເມສຊີສົ່ງໃຫ້ໂຣນັລໂດ ຕັດມາໃຫ້ເອັມບັບເປ້ ເອັມບັບເປ້ຕັດໃຫ້ປູໂຢ ມາເຂົ້າໄປ ຈັງຫວະນີ້ ຖືວ່າເກມນີ້ດຸເດືອດເນາະ ເປັນທັງສອງຝັ່ງນີ້ ແມ່ນວ່າລິເວີພູຂຶ້ນນຳ ແຕ່ວ່າເພິ່ນກໍຍັງຂຶ້ນມາ ລູກນີ້ບໍ່ລ້ຳໜ້າບໍ່? ລ້ຳໜ້າແນ່ນອນເນາະ ຖືວ່າລ້ຳໜ້າສອງເທື່ອແລ້ວເນາະ ກຳມະການນີ້ກໍເມື່ອຍ. ເອົາ ຈັງຫວະນີ້ຍິງເຂົ້າມາ ຍິງໄດ້ບໍ່? ຍິງ ຕັດເຂົ້າໄປ ລູກນີ້ລຽບຮ້ອຍ ໂກ ໂກ ໂກເນາະ. ສະເໝີກັນແລ້ວ 1-1 ພໍ່ແມ່ພີ່ນ້ອງເອີຍ. ເອົາ ເບິ່ງສີໜ້າເນາະ ຄວາມຈິງຈັງຂອງການຫຼິ້ນເກມນີ້ກໍເນາະ ລະຫວ່າງພໍ່ລູກອ່ອນກັບພໍ່ລູກໃຫຍ່ເນາະ. ເອົາ ບໍ່ໄດ້ເນາະ. ເອົາ ກໍຖືວ່າຈັກໜ້ອຍກໍຮອດເວລາໄປຊາວເຊັກເຮົາແລ້ວເນາະ. ດຽວເຮົາຊິພາທຸກຄົນໄປເບິ່ງບັນຍາກາດຊາວເຊັກຢູ່ເທິງເວທີ ເບິ່ງບັນຍາກາດອ້ອມຮອບຂອງງານເດີ ແລ້ວກັນເດີ. ເຈີກັນ ໄດ້ເວລາໄປຊາວເຊັກກັນເນາະ. ເອົາ ທີມງານກຽມພ້ອມຮຽບຮ້ອຍ ຊາວເຊັກໃນເວລາ 2 ໂມງເນາະ ໂມງຊາວເຊັກ ຕອນນີ້ 12 ໂມງເຄິ່ງ 1 ໂມງຍັງ ກໍຊິໄປຕິດຕັ້ງກອງຖ້າເນາະ ແລ້ວກໍໄປເບິ່ງກັນເນາະ. ແຕ່ວ່າເຮົາຖືຄັນໂຮມມາເດ້ ເນາະ ໄປ ເຂົ້າບິນລ້າງສີຄູ່ ຮອດແລ້ວເນາະ ຮອດແລ້ວເນາະ. ປີກາຍນີ້ກັນນີ້ຫວາ. ວ້າວ ເຮົາໜ້າຈະຢູ່ເວທີຕົວນີ້ ສະຖານທີ່ກວ້າງຂວາງ ຕົວນ້ອຍເບິ່ງ ອຸດສ່າບອກປັງໆວ່າເວທີໃຫຍ່ເດີ ວ່າຊັ້ນ ເວົ້າຢ່າງໝັ້ນໃຈ. ເສີດເບຍລາວອີກແລ້ວ ວັງວຽງເຟສ ຕົວນີ້ເນາະ. ບໍ່ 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 ມີສອງເວທີ ແມ່ນ ສອງເວທີ ສອງເວທີ ເບື້ອງ ມັນຕ້ອງອ້ອມໄປເບື້ອງນັ້ນບໍ່? ໄດ້ບໍ່? ໄດ້ບໍ່? ບໍ່ ບໍ່ ດຽວຈອດຖາມເຂົາກ່ອນ. ເອີ ໜ້າຈະແມ່ນ ຖາມເຂົາກ່ອນ ແບັກແຈັກໄປປະສັງ ແມ່ນຫວາ? ເຈົ້າໄດ້ຊິຖາມ ໄດ້ຖາມແບບວ່າທີມນັກດົນຕີມາຊາວເຊັກ. ບໍ່ ບໍ່ ບໍ່. ວ້າ ວັງວຽງເຟສເກົ້າ ດຽວຫາແລ້ວ ຕົວໃດພຸ້ນ ໃສ່ ບໍ່ ເວທີ ເວທີໃດ? ເວທີໜ້ອຍພຸ້ນ ໂຕນີ້ນີ້ຕິ ເຮົາ ເຮົາຢູ່ເວທີໜ້ອຍ ຂວາ ເບິ່ງຂວາ ເຮົາຢູ່ເວທີໂກແກ່ພຸ້ນ ຊອບພາວເວີນີ້ຫວາ ໜ້ອຍສຸດວ່າໂຕນີ້. ເອີ ກໍບໍ່ໜ້ອຍດອກ ກໍເວທີໃຫຍ່ຄືກັນ ແຕ່ວ່າຊ່ຳນີ້ໃຫຍ່ເນາະ ເນາະ ມັນມີສາມເວທີບໍ່ວະ ຄືວ່າເຫັນ ຕາຍອາກາດຂຶ້ນມາ ຕາຍອາກາດເວທີນີ້ ຢູ່ນຳທົ່ງສົ່ງຫັ້ນແຫຼະ ໂອ້ ຕົວຢືນຂອງວຽລາວເນາະ ບໍ່ວ່າຈັ່ງໃດເນາະ ຫາເຮັດກິດຈະກຳເອົາຫຍັງເນາະແຫຼະ ໂອ້ ຕ່າງກັນ ໂກແກ່ເນາະ ໂກແກ່ ຕ່າງກັນຫຼາຍເດ້ເວທີ ຕົວໃດຕົວນີ້ຫວາ ແມ່ນ ຈອດນີ້ກ່ອນ ຈອດນີ້ກ່ອນ ອັນນີ້ແມ່ນເຂົ້າເບື້ອງປະຕູທາງຫຼັງພຸ້ນບໍ່? ເຂົາເປີດປ່ອງເບິ່ງນະ. ເອີ ໄປເຂົ້າທາງຫຼັງ ບໍ່ຢຽບຊາຍເຂົາຕິ ບໍ່ມີ ບໍ່ມີເຄເບິນ ເຂົາລົງດິນໄປເດ້ ເຂົາລົງດິນ ດູດິ ຝັງຢູ່ພຸ້ນ ໂຟອີຟບໍ່ທາງໜ້າ ເອີ ໂຟວັນ ແມ່ນບໍ່ ໂຟແບງ. ຮອດເວທີເຮົາແລ້ວເນາະ ຕອນນີ້ກໍຖືວ່າມາຮອດເວທີເຮົາແລ້ວເນາະ ເຊິ່ງເວທີກໍຕັ້ງຄັນຮົ່ມກ່ອນ ຮ້ອນແດດເນາະ. ນີ້ຊິເປັນເວທີທີສອງເນາະ ຊື່ວ່າ Power Stage ເນາະ ເວທີ Power Stage ນັ້ນເອງເນາະ ເວທີລູກເຂີຍໄຊມອງເລ່ນຊິຫຼິ້ນຢູ່ນີ້ເນາະ. ຕອນນີ້ກໍຊິອາດຈະເປັນວົງທຣີແມນດາວເນາະ ທີ່ມາຊາວເຊັກ. ໂອ້ ບັນຍາກາດດີ ບັນຍາກາດດີ. ບັນຍາກາດດີເນາະ. ໂອ້ ເຮົາກໍເຄີຍມາຂຶ້ນເນາະ ແຕ່ວ່າມາກັບເອເທເນາະ ບໍ່ທັນໄດ້ມາໃນວົງຕົວເອງ. ຫວັງວ່າຈະມີໂອກາດໄດ້ມາໃນອະນາຄົດເນາະ ໄດ້ມາຂຶ້ນໃນນາມສິນລະປິນເນາະ. ໂອເຄ. ວ້າວ ໂອເຄ. ສ່ວນບັດນີ້ກໍຊິເປັນແຄມເນາະ ເປັນຕັ່ງເຟືອງໃຫ້ນັ່ງ. ນີ້ກໍຊິເປັນບ່ອນຖ່າຍຮູບ. ຖ່າຍຮູບເນາະ ເບຍລາວ ລ້າງເບຍມາ. ເຊັກອິນເນາະ VVF 9 ເນາະ ວັງວຽງເຟສ 9. ໂອ້ ນີ້ແມ່ນເວທີໃຫຍ່. ໂອ້ ເວທີໃຫຍ່ນີ້ເພິ່ນຈັດໄດ້ຍິ່ງໃຫຍ່ແຮງ. ນີ້ແມ່ນຕົວໃຫຍ່ເນາະ ເວທີໃຫຍ່ ເວທີໃຫຍ່ແຮງໆເລີຍຕົວນີ້ ຈັດໄດ້ໂຄດໃຫຍ່ເລີຍ. ປາດໂທ້ ໃຫຍ່ແຮງ ໃຫຍ່ແຮງ ໃຫຍ່ແຮງ. ໂອ້ ຖືວ່າໃຫຍ່ແຮງເນາະທຸກຄົນເນາະ. ວີເລີຍ. ປະມານນີ້. ເທສ ຮັລໂຫຼ ຮັລໂຫຼ ເທສ ເທສ ວັນ. ນີ້ຈະເປັນເກີລກຣຸບ. ຄັບ ຄັບ. ວົງເກີລກຣຸບ. ສະບາຍດີ. ອັນເປັນຟິດຊີເນາະ. ໃນນີ້ຫົກໂຕ. ຊື່ວົງວ່າວົງຟິດຊີ. ເຮົາຂຶ້ນໄປເບິ່ງເບື້ອງຫຼັງເວທີກັນເນາະ. ເພິ່ນຕົກແຕ່ງ ທາສອກທາສີ ກະແຕະເອົາມາທາສີ. ສະບາຍດີ ສະບາຍດີພວກເຮົາ ສະບາຍດີ. ສຽງ ຊາ. ປະສານງານເນາະ. ແມ່ນບໍ່ນີ້ນະ ເບິ່ງໄດ້ໄໝ ແອວ ເບິ່ງນີ້ນະ ນີ້ຫວາ. ໂລ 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 ໂລ. ອັນນີ້ນ້ອງໆ ວົງຟິດຊີເນາະ. ແມ່ນບ່ອນພັກຂອງສິລະປິນເນາະ. ລູກເຂີຍໄຊມອງ ໂອ້ ລູກເຂີຍໄຊມອງໄດ້ບ່ອນພັກຫຼາຍຂະໜາດເລີຍ. ນີ້ແມ່ນລູກເຂີຍໄຊມອງ ຫຼິ້ນ 9 ໂມງ 10 ຫາ 10 ໂມງ 10 ເນາະ. ລູກເຂີຍໄຊມອງ. ປະມານນີ້. ຕອນນີ້ລູກເຂີຍໄຊມອງເລີ່ມຕັ້ງເຄື່ອງແລ້ວເນາະ. ເລີ່ມຕັ້ງແລ້ວ ຕັ້ງກ້ອງແລ້ວ. ເອ ກໍມີພື້ນທີ່ຢູ່ເນາະ. ອັນນີ້ໄດ້ບໍ່? ກໍໄດ້ ປີກັບກ່ອນ ເອີ ໂອເຄ. ຈະແຈ້ງອຸປະກອນເນາະ ແມ່ນມິກເຊີຂອງລູກເຂີຍໄຊມອງເອງ ອຸປະກອນລູກເຂີຍໄຊມອງເອງທັງເບິດ. ເລີ່ມ. ເອົາອີກ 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 ເນາະ ໃຫ້ທີມງານເຮັດວຽກກ່ອນ. ເປັນໃດ ວັງວຽງເຟສ ປີທຳອິດເດ້ເນາະ ວັງວຽງເຟສເນາະ. ແມ່ນ ປີກ່ອນນະແມ່ນ ປີກາຍ Road to the Mountain. ປີກາຍນີ້ກໍມາເບິ່ງ ວັງວຽງເນາະ ຫຼິ້ນຄອນເສີດ. ອໍ ມາບໍ່? ປີນີ້ມາຫຼິ້ນເນາະ. ແມ່ນ ສິລະປິນຂ້ອນຂ້າງຫຼາຍໃນປີນີ້ ຈັດເຕັມແຮງ. ພື້ນທີ່ເທິງເວທີວາງອຸປະກອນຈົນບໍ່ຄ່ອຍພໍເນາະ. 10 ປາຍຊີວິດ. ຕອນນີ້ສະຖານະການຕຶງຄຽດໜ້ອຍໜຶ່ງເນາະ ເພາະວ່າແຂ່ງກັບເວລານີ້ ຕ້ອງແຂ່ງກັບເວລາຈັກໜ້ອຍເນາະ ກໍເລີຍຕ້ອງໄດ້ຄຸມເນາະ ເພາະວ່າປັບພື້ນທີ່ ຍັງບໍ່ເຄື່ອງ. ໂປຣເຟສຊັນນອລບອຍເນາະ ກຳລັງຕິດຕັ້ງກະເບື້ອງ ສາມກະເບື້ອງເນາະ ເອີຍ ສອງ ເອີຍ ສາມ. ຕັ້ງກ້ອງນີ້ຍາກທີ່ສຸດແລ້ວເນາະ ເພາະວ່າມັນຫຼາຍຊິ້ນຫຼາຍອັນ. ເອົາ ໃຫ້ເຂົາເຈົ້າເຮັດໄປ ເຮົາໄປ ກັບໄປພັກຜ່ອນເນາະ. ນີ້ແມ່ນວົງເກີລກຣຸບລາວເນາະ. ເນາະ ກັນບັດນີ້ກໍຖືວ່າໄດ້ເວລາ ທາງມືກ້ອງເຮົາກໍໄດ້ເຊັດອັບກ້ອງເປັນທີ່ຮຽບຮ້ອຍແລ້ວ ມີໄມ ມີສະແນຂອງເຮົາເອົາມາເອງເນາະ ໃສ່ກັບມິກເຊີເຮົາເອງ ທີ່ປັບແຕ່ງຈູນສຽງມາຮຽບຮ້ອຍແລ້ວເນາະ. ກ້ອງແຕ່ງກ້ອງມາຮຽບຮ້ອຍເນາະ. ມາເບິ່ງທາງແຮມ VVK ຈະມີຄອມຢູ່ສອງໜ່ວຍເນາະ. ໂອ້ ຖືວ່າບໍ່ເຫັນດົນແລ້ວ ໃຊ້ສອງໜ່ວຍດຽວນີ້. ແຕ່ກີ້ນີ້ໃຊ້ອັນນັ້ນ ລຸ້ນວິນໂດເນາະ ດຽວນີ້ພັດທະນາຂຶ້ນເນາະ ໃຊ້ແມັກບຸກ ແຕ່ວ່າໂປຣແກຣມຍັງແຄກຄືເກົ່າເນາະ. ແມ່ນ. ເອົາ ຕົວນີ້ໃສ່ເຮັດຫຍັງແດ່? ຕົວໃຫຍ່ໃສ່ເຮັດຫຍັງ? ອອໂຕ້ຈູນ. ຕົວນ້ອຍດາຕ້າ. ໂອ້ ງານອັນນັ້ນ ຮະ? ງານບູດໃຫຍ່ໆ ບໍ່ເຄີຍມີໂຄສົກເປີດເດ້. ເອີ ເນາະ. ເອີ ຈະ ແລ້ວກໍເປີດ ເປີດແລ້ວກໍໄດ້ ແລ້ວກໍຈັ່ງ ເນາະ. ວົງຕໍ່ໄປເນາະ ນີ້ກໍເປັນຜູ້ຈັດການຂອງລູກເຂີຍເຊມອງ ກໍເປັນພີ່ແຈັກຄົນເກົ່າຄົນເດີມເນາະ. ແມ່ນ ບໍ່ມີໃຜ ບໍ່ມີໃຜມາແທນໄດ້ ເພາະວ່າໄມ່ຍອມອອກເດ້ ອອກແລ້ວຈະເອົາລາຍແດງ ເນາະ. ນີ້ໂຄສົກເປີດງານ ລູກເຂີຍເຊມອງເພິ່ນໄດ້. ກໍຖືວ່າອັນນີ້ກໍເປັນມືກີຕາເນາະ ມືກີຕາທີ່ເຮົາກ່າວຂານມາຕັ້ງແຕ່ຕອນເຊົ້າເນາະ. ເພິ່ນເອົາວ່າບໍ່ເຄີຍເຫັນເນາະ ຄົນຂີ່ລົດແຕ່ຊຽງຂວາງມາວັງວຽງເນາະ ຂີ່ລົດຈັກ ຂີ່ລົດມາຈາກມາທຸກທາງເລີຍ. ເປັນເວັບຈີນອີກເນາະ ເພິ່ນຂີ່ມາກໍໄດ້ ເພິ່ນປະກາດວ່າຂີ່ເວັບຈີນມາ ເພິ່ນວ່າ. ໂອ້ ຕອນນີ້ໃສ່ເອເຟັກ ໂອ້ຍ ເອເຟັກ ເຮົາກີຕານີ້ ເອເຟັກຢືມເຂົາ ຢືມອີກ. ໂອ້ຍ ຄືບດຽວ ຫາກິນງ່າຍແທ້. ມີຈັກບ່ອນຢຽບ? ສອງ. ໂອ້ ຈະບ້າ. ມັນໜັກເດ້ ຂີ່ລົດຈັກມາຖືໃຫຍ່ບໍ່ໄດ້. ມັນຕາມສະຖານະການເນາະ ແມ່ນ ມັນເດີນທາງ ມັນອັນນີ້ເດ້ ຂີ່ລົດຈັກເນາະ. ແຕ່ວ່າໝັ້ນໃຈເນາະ ຕອນແລກເຕັມທີ່ ບໍ່ ຍັງມີແຮງໂຊໂລຢູ່ຕິ? ແມ່ນ ຫຼັບແນ່ນອນ. ຫຼັບ ອ້າວ ໄດ້ເນາະ. ໂອເຄ ຍິງຮູບໃຫ້ແດ່ລຸງ. ຂະໜົມໄປມັນເປັນຫຼັກ ຂະໜົມຂ້ອຍ ຍິງເລີຍ. ວ່າເບິ່ງລິສເພງແດ່ ລູກເຂີຍເຊມອງຫຼິ້ນເພງຫຍັງແດ່? ພໍ່ແມ່ຖາມຫາແລ້ວກໍ ເພງວັນນະຟິວປິດທ້າຍ ເພງແພງລູກ. ໂອ້ ໝໍນີ້ ເບິ່ງນີ້ມື ສຸດຕຶງ ກໍເຫັນຢູ່ຕິກຕັອກນີ້ນະ. ມາໄດ້ມື້ນີ້ ມາໄດ້ນີ້ ມາຫວາ ມາ ມາ. ມາເຕັ້ນອາຫານ. ເອົາ ນີ້ມືເບສເນາະ ບ່າວກົງ. ໂອ້ ເບສຄອດ ກຸ້ງຫຍັງເກາະ? ເບສຫົວຕັດ. ຮະ? ກຸ້ງຕ້ອງຫຍັງ? ກຸ້ງຕ້ອງເລຍ. ອັນນີ້ເບສໄຫ້. ຮະ? ມັນບໍ່ມີຫົວເດ້. ອໍ ຫົວໃຫ້ມັນຊະ. ໃສ່ແຈັກອັນນັ້ນເນາະ ແຈັກເພິ່ນໃສ່ເປັນແຈັກຈີນເນາະ. ແມ່ນ ຫາຊື້ຢູ່ຂ້າງຮ່ອມມື້ວານນີ້. ເອີ ຊື້ມາຈາກສິບສອງປັນນາ. ເຮີ້ຍ ຈະແກງເບສ ຫຼືວ່າເຮົາໄປຈອດ ໄອ້ກົງ ບອກໄອ້ກົງ ເບສມັນຊິຖືກຄອມ. ດີໄດ້ຂາຍເບສໃສ່ຄອມເລີຍ. ແຕກເບິ່ງມີແຕ່ ເອົາເກັກແດ່ ເກັກແດ່ ໄອ້ກົງ ໄອ້ກົງ ໄອ້ກົງ. ອອກໜຶ່ງວ່າ ດັງຢູ່ອອກໜຶ່ງວ່າ. ບໍ່ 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 ເອີ ມາຂີ່ກີຕາ. ຕອນນີ້ເລີ່ມແລ້ວເນາະ ເລີ່ມຈະຊາວແລ້ວ ເຄີຍສະໝອງເລີ່ມຊາວແລ້ວເນາະ. ເວທີ ທີງາມແຮງ ເວທີງາມແຮງ. ມ່ວນ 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 ຊາວຢູ່ນອກມ່ວນຫຼາຍ ຊາວຢູ່ນອກດີຫຼາຍ. ເຂົ້າແລ້ວ ເຂົ້າແລ້ວ. ເຈີກັນເນາະ ຕອນແລກເນາະ. ອັນນີ້ Big Bomb All Night ແຕ່ຕອນແລກເຮົາເຈີກັນເນາະ. ໂຄດເທ່ ມື້ນັ້ນກູບໍ່ໄດ້ໄປສະຕູເນາະ ມື້ໜ້າເອົາໃຫ້ເດີ. ໂອເຄ ໂອເຄ. ມ່ວນຫຼາຍ ມ່ວນຫຼາຍ. ມ່ວນໆ ສຽງຊາວຢູ່ນອກໂຄດມ່ວນເລີຍ. ຊາວເຊັກແລ້ວເນາະທຸກຄົນ ດຽວກັບໄປພັກຜ່ອນ. ໂອ້ ຊົງຜົມເປັນກະໂປະ ດຽວກັບໄປພັກຜ່ອນເນາະ ແລ້ວກະຕອນແລງມາຄັກໆ ສຽງຢູ່ນອກມ່ວນໆ. ນີ້ແຫຼະ ຢູ່ນີ້ແຫຼະ ຊື່ບອຍ. ທຸກຄົນ ມາວັງວຽງ ພາດບໍ່ໄດ້ກໍຄືການມາກິນໂຣຕີເນາະ ການມາກິນໂຣຕີ ຫຼືວ່າແຮມເບີເກີ ຫຼືວ່າເຂົ້າຈີ່ແຊນວິດ ອີ່ຫຍັງຕ່າງໆເນາະ. ແຕ່ລະອັນນີ້ກໍຊິມີທັງຊີ້ນງົວ ໄກ່ ໄຂ່ ເບຄອນ ຊີດ ຜັກເນາະ ອີ່ຫຍັງຕ່າງໆເນາະ ແລ້ວກໍຜູ້ສາວຕ່າງປະເທດເນາະ ເນາະ. ໂອ້ຍ ມີແຕ່ຮ້ານ ຮ້ານເບິດນີ້ ມີແຕ່ຮ້ານເບິດເລີຍ ລຽງກັນ. ຖືວ່າໂຊນນີ້ເປັນ ມາຍາມໃດກໍບໍ່ອຶດບໍ່ຫິວເນາະ ທາງນີ້ມີອາຫານຕະຫຼອດ. ມັນອາຫານຕາ. ມາຕະຫຼອດເນາະ. ຂອງເຮົາກຳລັງຊິເຮັດບໍ່? ໃກ້ແລ້ວເນາະ ໃກ້ແລ້ວເນາະ. ໜ້ອຍຈະໜ້ອຍເພິ່ນວ່າເລັ່ງ. ເນາະ ກໍຖືວ່າມີຮ້ານໂຣຕີຫຼາກຫຼາຍໃຫ້ເລືອກເນາະ ບໍ່ວ່າຈະເປັນທາງດ້ານໜ້າດ້ານຫຼັງເນາະ. ທີ່ເດັດກໍຄືປີ້ງໄກ່ເຊໂນ. ເນາະ ປົກກະຕິມາວັງວຽງນີ້ໄດ້ມາທຸກປີບໍ່? ມາ ທຸກປີເນາະ. 3 ປີ ມາ ແມ່ນບໍ່? ມາ 3 ປີເທື່ອໜຶ່ງ. ແນວໃດວະ? ຄົນລະຄົນກັນອັນນີ້. ຄົນກັນເນາະ. ອັນນີ້ອ້າຍ ແສສາວພໍມີຢູ່ຕິ. ໂອ້ ໂອ້ ເນາະ ເບື້ອງນັ້ນຮ້ານໂຣຕີແຊບເນາະ ຮ້ານໂຣຕີ. ກາຍແລ້ວ ກາຍແລ້ວ. ມັນເປັນກອບໆ ນຽນໆ ຈັ່ງໃດ ໂຣຕີຫັ້ນນະ. ໂຣຕີຮ້ານນີ້ກໍດີ. ໃສ່ແວ່ນຕານີ້ຄືເນາະ ຄືບ້າ. ຄືຄົນຕາບອດເນາະ. ຮ້ານຂອງເພິ່ນກໍຊິມີໝາກອາໂວກາໂດ ມີໝາກນັດ ມີໝາກມ່ວງ ມີໝາກກ້ຽງ ມີໝາກໜອດເນາະ ນະ ໝາກໜອດ ໝາກໜອດ. ມີເນາະ ໝາກນອດ ກໍເອີ້ນຕາມໄທວຽງເນາະ ໝາກນອດກໍວ່າກັນໄປ ປາກເຊກັບໝາກຂີ້ກາ ປາກຊ່ອງນະ ບໍ່ແມ່ນປາກເຊດອກເນາະ. ເອົາ ເຈົ້າຮູ້ສຶກຈັ່ງໃດ ໄກບ້ານ? ມາເນາະ ປັດຊົງຜົມເທ່ໆກ່ອນກິນ ແນະ ແນະ ເຂົ້າຈີ່ ຫຼືວ່າເຂົ້າຈີ່ແຊນວິດ ພາສາອັງກິດວ່າ ບໍ່ເຊື່ອວ່າ ແນະ ໃສ່ໄຂ່ຫຼາຍໆ ດອກໄມ້. ແຊບເບິດ ເອົ້າ ບໍ່ມີຄົນວ່ານະ ມີແຕ່ເຄື່ອງຕິ. ກ້ອນໃຫຍ່ເນັ້ນໆ. ຂອງແທ້ບໍ່? ເອົາ ກໍຕໍ່ໄປກໍເປັນເວລາໜ້າທີ່ທີ່ເຮົາແຕ່ງໂຕເນາະ ທາງຜູ້ບ່າວຜູ້ແພ້ວ ບໍ່ວ່າຈະເປັນທາງຄົນມີລູກມີເມຍ ຫຼືວ່າທາງຜູ້ບ່າວທີ່ຍັງໂສດ ຍັງບໍ່ທັນສ້າງຄອບຄົວເນາະ ກໍມີການແຕ່ງໂຕເພື່ອມີຄວາມຫວັງໃນໃຈເນາະ ເປັນອາຫວັງໃນມື້ນີ້ ເພາະວ່າທາງມີລູກມີເມຍກໍອາຫວັງເນາະ ນີ້ກໍອາຫວັງ ຫວັງດີເນາະ ນີ້ ຜົນງານເປັນເພງ ນີ້ເນາະ ທາງບ່າວມີລູກມີເມຍ ຢາກນອນ ຢາກນອນ ເພິ່ນວ່າ ມື້ຄືນນີ້ຊ້ຳເປັນຊ້ຳເນາະ ບໍ່ໄດ້ນອນ ບໍ່ໄດ້ນອນ ບໍ່ໄດ້ແຕັບໄດ້ຕັບ ເອົາເນາະ ກໍຊິມີອຸປະກອນ ບໍ່ວ່າຈະເປັນທັງເກີບທັງຫຍັງເນາະ ເກີບເກີກໍມີ ເກີບກິລາກໍມີ ກໍເປັນເຈວເນາະ ເຈວນີ້ເປັນຂອງເຈວກາໝາກເຟືອງເນາະ ນ້ຳໝາກເຟືອງ ຊາວປາກິໂຕເນາະ. ນີ້ກໍສະເປຈີນເນາະ ໂຕນີ້ກໍໃຊ້ໄດ້ໂອເຄຢູ່ ແຕ່ວ່າບໍ່ຄັກປານໃດເນາະ. ແກັສບີເນາະ. ເອົ້າ ເປັນຈັ່ງໃດ ກໍລອງໃຫ້ຄະແນນການແຕ່ງໂຕໂຄສົກເບິ່ງກ່ອນເນາະ ວ່າໄດ້ຈັກຄະແນນເນາະ. ຄັນວ່າປັບໝາກ 10 ນີ້ໂອເຄເລີຍ ໂຄສົກນີ້ປັກບຸດໃຫ້ເລີຍເນາະ. ຄັນວ່າຄອມເມັນໄດ້ ຄອມເມັນວ່າປັບໝາກ 10 ເນີ້ຍ ອໍ ເປັນໃດ ໂຄສົກເຮັດຫຼໍ່ເພິ່ນນະ ເນາະ. ກໍຖືວ່າອີ່ຫຍັງນີ້ມາຍ່າງກອງກົ້ນ ຈັບຕອກເລີຍຊະບໍ່ເນາະ ໂຄສົກນີ້ກໍໄດ້. ອົດແຮງອັນນີ້ມາດົນມານານ. ເອົ້າ ເນາະ ອັນນີ້ກໍກຽມຊື່ໆເນາະ ຍັງບໍ່ທັນໄດ້ໄປເທື່ອ ແຕ່ວ່າບັດເວລາຊິໄປແລ້ວກໍຊິແຈ້ງໃຫ້ທຸກຄົນໄດ້ຮູ້ ເພື່ອວ່າຄລິບເຮົາຊິໄດ້ຍາວຂຶ້ນເນາະ. ໂອ້ຍ ໄອ້ໂທອາບນ້ຳແລ້ວວະຄ່ະ. ຫອມແທ້ ຜິວຫອມແທ້ລູກ. ຕົກໃຈ ຕົກໃຈ. ເນາະ ກໍເປັນການຫຼິ້ນໝາກລີ້ເນາະ ໝາກລີ້ ໝາກຈະແອະ ຈະແອະເນາະ. ເອົາສຽງໂຄສົກເລີຍ. ເອົາ ໜຶ່ງ ສອງ ສາມ ເນາະ ຫົວ ນີ້ເນາະ ສຽງມັນນະ ຟີລຫົວເນາະ ສຽງແທ້ ບໍ່ແມ່ນສຽງພາກເນາະ ສຽງພາກມັນຊິເປັນຕາເຕະເນາະ. ບໍ່ຮູ້ເນາະ ບັກໃດພາກຕາກ້ອງ. ໂອ້ຍ ອ້າວ ອາດາດາດາ. ລາວບອກວ່າຫຼິ້ນແບບໃໝ່ໄດ້ບໍ່ ລາວເບື່ອ. ອ້າວ ມື້ກີ້ນີ້ຫົວ ຫົວວ່າປານນີ້ບໍ່ລະ. ລາວເປັນຄົນເບື່ອງ່າຍ ຕອນນີ້. ອ້າວ ບໍ່ຫົວ. ແຂວທາງລຸ່ມເລີຍນະ. ດຽວນີ້ເລີ່ມຢ້ານແລ້ວ ບໍ່ຢາກໄດ້ບໍ່ໄດ້. ເປັນຫຍັງວ່າເຮັດອາຈຽນໄປແລ້ວນະ. ແລ້ວກໍຖືວ່າເປັນການຊ້ອມເນາະ ຂອງແກ້ງໄວລຸ້ນນົກຄຸມລີເນາະ. ເອີຍ ພໍ່ແມ່ອ້າຍບອກວ່າ ໃຫ້ລູກແດງມາເປັນລູກໃພ້. ເອີຍ ໂອ້ ນີ້ຄືຕົວທົດລອງ. ອັນນີ້ກໍເປັນຕົວທົດລອງຕົວທີໜຶ່ງເນາະ ທີ່ໄດ້ຫຼຸດອອກຈາກສະມາຄົມນົກຄຸມລີຂອງພວກເຮົາເນາະ. ອ່ະເນາະ ທາງໃນລົດເຮົາກໍຖືວ່າຂົນທັບສິນລະປິນມາຢ່າງໜັກເນືອງເນາະ ຈົນຕັ່ງນັ່ງກໍຈົນບໍ່ພໍເນາະ ຈົນໄດ້ນັ່ງອຽງສະມາປິເນາະ. ຕອນນີ້ນັ່ງຂ້າງຕັ່ງອຽງໄປກ່ອນເນາະ ເພາະວ່ານັກຮ້ອງແທ້ໆມີສີ່ຄົນນະ ເຫຼືອນັ້ນກໍມາເບິ່ງເນາະ. ໂອ້ຍ ວ່າບາບເນາະ ແລ້ວນັ້ນກໍເປັນທີມງານເນາະ ຊ່ວຍຊັບພອດທາງເບື້ອງຫຼັງເນາະ ອີ່ຫຍັງຕ່າງໆເນາະ. ອ່ະ ແນວໃດກໍຕາມ ມື້ນີ້ຕ້ອງຄັກແນ່ນອນເນາະ. ແນ່ນອນ. ລູກເຂີຍສີມອງເຮົາ. ແນ່ນອນຫຼາຍ. ຄັກຫຼາຍເນາະ. ເອົາເນາະ ຕອນນີ້ທີມງານລູກເຂີຍສີມອງເຮົາກະມາຮອດແລ້ວເນາະ. ເພິ່ນກະໄດ້ເຕີມນ້ຳເກັກຮວຍກ່ອນຈັກເລັກຈັກໜ້ອຍເນາະ. ໂອ້ຍ ວັງວຽງເອີຍ ລູກເຂີຍມາແລ້ວ. ເອົາເນາະ ວ່າສູ້ເຕັມທີ່ເພິ່ນວ່າ. ວັງວຽງເອີຍ ລູກເຂີຍມາແລ້ວ. ໂດຍ ເຂົາມາຮອດງານແລ້ວ ກຳລັງຊິໂຊ ແລ້ວກໍເຂົາຊິເບິ່ງວຽງຢູ່ນີ້ກ່ອນເດີນະ. ໄປນຳ ໄປດຽວເອຟເຟັກໄປວາງໄວ້ໃຫ້ ເພາະມັນຊິຂຶ້ນໄປນະ ເຂົາເຈົ້າຊິຂຶ້ນໄປນະ. ດີເຈເປີດເພງ ບໍ່ມີປ້າຍ ອ້າວ ຜູ້ໃດເອົາໃຫ້ມັນເຕ ລາວອອກໄປກ່ອນ ລາວອອກໄປກ່ອນ ຕັ້ງແຕ່ເຮົາຍັງບໍ່ທັນກ່າວ. ຕອນນີ້ມັນເຂົ້າບໍ່ໄດ້ແມ່ນບໍ່? ລາວບໍ່ມີປ້າຍເດ້. ລະປ້າຍຕົວນັ້ນຢູ່ໃສລະ? ປ້າຍຢູ່ລົດຕູ້ແລ້ວ. ເອີ ເອົາວຽກເຮົາກ່ອນ ມັນຈັ່ງວ່າ. ຕອນນີ້ມາງານແລ້ວເນາະ ເຮົາຮັບໜ້າທີ່ເປັນນັກຮ້ອງ ຖ່າຍເປັນໄລຟ໌ເຊສຊັນເນາະ ໃຫ້ໂສພະນາ ໃຫ້ລູກເຂີຍສີມອງ ຜູ້ທີ່ຕ່າງມາເບິ່ງເວທີທາງໜ້າເລີຍ. ຕອນນີ້ເຈີອ້າຍຮັກເນາະ ພີ່ຈິງໂຈ້ມາແຕ່ໄທ ໄປເຈີກັນຢູ່ອິນໂດຕອນນັ້ນ ຮັກແພງກັນເລີຍ. ມາກັບຕິພໍ່ ປ້ອມ ຄືນ້ອງແທ້ໆຂອງອ້າຍ ຄືນ້ອງແທ້ໆທີ່ພັດພາກຈາກກັນ. ເອີ ດຽວເຮົາຮອດລູກເຂີຍສີມອງຂຶ້ນແລ້ວ ຊິຖ່າຍໃຫ້ເບິ່ງເນາະ. ນີ້ຖ່າຍໂດນເນາະ ວົງຈາກເທິງ ສຸດຍອດວ່າ ສຸດຍອດວ່າ. ອັນນັ່ງຢູ່ທາງໜ້ານີ້ມັນປວດຂາແບບ ເຮີ້ຍ ໂອ້ ບໍ່ໄຫວແລ້ວ ເບິດ ເຮົາຊິໄປລຸກໄປນັ່ງເປັນໝູ່ແລ້ວບໍ່? ໂຢ ໂຢ ເພງນີ້ມີຊື່ວ່າເພງຜູ້ບ່າວລົດໄຖເນາະ ມັນເປັນເພງຜູ້ບ່າວບ້ານໆ. ຽບເນາະ. ສົ່ງສຽງກັນມາເດີ ພິວນະຈ້າ ເດີພິວ. ຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນພັດມີນາງຟ້າ ເຈ້ຄົງໄດ້ສົ່ງເຈົ້າລົງມາເດີ ເຈົ້າຕົກສະຫວັນມາ ເຫັນເຈົ້າຢູ່ຄົນດຽວແບບນີ້ ມາແຟນເຈົ້າຄົງຮ້ອງເອງ ນັ້ນແຫຼະມັນຄົງເປັນເລື່ອງທີ່ດີ ທີ່ເຮົາໄດ້ຄືຊິດີເນາະ ຮັກເຈົ້າມັນຄືຊິດີເນາະ ທີ່ເຮົາສອງຄົນເປັນແມ່ບອກ ເລື່ອງທີ່ຢາກຈະຂໍ ອ້າຍຈະຂໍ ຄືຊິນົມເນາະ ແກ້ມນ້ອງມັນຄືຊິນົມເນາະ ໄດ້ກອດໃຈຄືຊິອຸ່ນເນາະ ທີ່ເວົ້າມານີ້ກໍຂໍໄວ້ ຢາກໃຫ້ເຈົ້າຮັບໄວ້ ຄັນໄດ້ຮັບແລ້ວອ້າຍຊິຫອມ ຄັນໄດ້ຫອມແລ້ວອ້າຍຊິກອດ ຄັນໄດ້ກອດແລ້ວອ້າຍຊິບອກວ່າຮັກນ້ອງໄດ້ຕະຫຼອດເວລາ ຄັນຫາກເຈົ້າບໍ່ທັນມີໃຜ ຢາກມີຄົນມາຄຽງຂ້າງກັນ ເປັນແບບນັ້ນໃຫ້ຢູ່ກັບອ້າຍຫຼາຍ ເອົາໃຈເຮົາມາກອດກັນ ຄັນໄດ້ຮັກແລ້ວຊິຈຳນ້ອງ ຄັນໄດ້ຫອມແລ້ວອ້າຍຊິກອດ ຄັນໄດ້ກອດແລ້ວອ້າຍຊິບອກວ່າຮັກນ້ອງນາງຕະຫຼອດເວລາ ຄັນຫາກເຈົ້າບໍ່ທັນມີໃຜ ຢາກມີຄົນມາຄຽງຂ້າງກັນ ເປັນແບບນັ້ນມາຢູ່ກັບອ້າຍເວລາ ເອົາໃຈເຮົາມາກອດກັນ. ໂອ້ ບິກບອມຢູ່ໃສ? ສົ່ງສຽງໃຫ້ບິກບອມແດ່ເດີ. ມັນເປັນຜູ້ໃດ ແລ້ວແຕ່ຄົນມາງາມຕາ ຄົນມີແຟນແລ້ວບໍ່? ຄັນໄດ້ຢາກໄດ້ຈະມາໃສ່ ສົມແຕ່ຢາກບໍ່ສົມ ຕ້ອງຂໍອ້າຍນີ້ມາລວນ ແຕ່ຜູ້ສາມາດປານໃຫ້ກິນແລ້ວເປັນໃຈການເປັນໜ້າຮອດຢາກ ຢາກຢອກກະຢ້ານຈະບໍ່ສົມ ຢາກຄົນກະຢ້ານຈະບໍ່ເວົ້າ ຢາກເປັນອີ່ພໍ່ຂອງລູກເຈົ້າ ອີ່ແມ່ລະເອົາກະດອງໃດ ຮູ້ບໍ່ວ່າຂ້ອຍນັ້ນຄືຕາຍ ໜີເທົ່າໃດຕໍ່ໃຫ້ໜີໄປໄກເຖິງຈະໜີເທົ່າໃດ ແຕ່ມັນຍັງບໍ່ພົ້ນ ຕໍ່ໃຫ້ພະຍາຍາມເທົ່າໃດເພື່ອຈະລົບເຈົ້າໄປ ແຕ່ສ່ວນເລິກຂ້າງໃນມັນຍັງຄົງສັບສົນ ບໍ່ຮູ້ຈະເຮັດຈັ່ງໃດດີ ຫຼືຕ້ອງທົນຢູ່ແບບນີ້ ເຈັບມັນຢູ່ຊ້ຳໆ ແລະບໍ່ມີຄວາມຫວັງ ຢາກຈະບອກໃຫ້ຮູ້ມັນເຈັບມັນຊ້ຳຈົນທໍລະມານ ແຕ່ຕາເວັນເຈົ້າໄປຕອນນີ້ເຈົ້ານັ້ນໄດ້ທັກກັບມາ ເຈົ້າຢ່າເອົາມາໃຊ້ກັບຄຳເຈົ້າບອກວ່າຍັງຮັກກັນ ເພາະວ່າໃນທຸກມື້ມັນຄືຄວາມຈິງບໍ່ແມ່ນນິທານ ສະນັ້ນເຈົ້າຢ່າມາຕົວະມາຫຼອກກັນ ຢ່າເຮັດໃຫ້ໃຈດວງນີ້ຕ້ອງບອບຊ້ຳ ທັງທີ່ຂ້ອຍກໍລືມເຈົ້າໄປຕັ້ງນານ ແຄ່ພຽງວ່າຮັກຄຳດຽວນັ້ນຄືຕ້ອງການ ຂ້ອຍຈຶ່ງຂຽນເພງນີ້ຂຶ້ນມາ ເອົາມາໃຊ້ກັບຄຳລ່ຳລາ ແລະຂຽນມາແລ້ວມາພ້ອມນ້ຳຕາທີ່ມັນໄຫຼ ເກືອບຈະລືມໄປແລ້ວວ່າເຮົາເຄີຍຮັກກັນ ຕັ້ງແຕ່ວັນທີ່ເຈົ້ານັ້ນທັກມາ ໃຈດວງນີ້ມັນກໍລະມົດລາທັນທີ ກັບຄຳເຈົ້າບອກວ່າຍັງຄິດເຖິງກັນ ຄຳຄຳດຽວຄຳນີ້ແລະໃນໃຈເປັນສະຫຼາຍ ເຈົ້າຮູ້ບໍ່ວ່າ ລ້ານຮອດ 10 ລ້ານ 100 ລ້ານຕິດຕໍ່ເນາະ. ໂອເຄ ມາ ເຮົາໄປເອົາກັນ ດີກວ່າ. ໃຜຄຸ້ນຫູ ໃຜຄຸ້ນຫູ. ໃຜຈື່ຮຸກແດ່ໃນຕິກຕັອກກັນ ຮ້ອງໃສ່ກັນທຸກຄົນ. ຂໍໂທດທີ່ເຮັດໃຫ້ເຈົ້ານັ້ນລຳບາກໃຈ ທີ່ເຮັດໃຫ້ເຈົ້າຕ້ອງນ້ຳຕາໄຫຼເປັນ ຈະບໍ່ດຶງຫຼັງເຈົ້າເອົາໄວ້ດອກ. ຄຳຕອບມັນເປັນຈັ່ງໃດເຈົ້າເອງກໍຮູ້ດີ. ພໍ່ກັບແມ່ຂອງເຈົ້າຈະບໍ່ໄດ້ຮັກກັນເທົ່າໃດ. ການທີ່ເປັນແບບນັ້ນຂ້ອຍເອງກໍພໍຈະເຂົ້າໃຈ ແລະນີ້ຄືເຫດຜົນທີ່ຂ້ອຍຕ້ອງປ່ອຍໃຫ້ເຈົ້າໄປ ຄົງຈະດີກວ່າ ມັນຄົງຈະດີກວ່າ. ຂ້ອຍຍອມແລ້ວ ຂ້ອຍຂໍຍອມແພ້ ມັນທໍລະມານຫົວໃຈ. ຖ້າຈະຢູ່ກັບໃຜຄົງເປັນຄູ່ເວນຄູ່ກັນ ຖ້າຢູ່ກັບເຂົານັ້ນໄດ້ເປັນຄູ່ສ້າງຄູ່ສົມ ໃຫ້ເຈົ້າໄປເລີຍ baby ເຈົ້າບໍ່ຕ້ອງກັງວົນວ່າ ທາງນີ້ຕົວຂ້ອຍຈະເປັນຈັ່ງໃດ. ຖ້າຂ້ອຍມີຄາຖາຈະເສກໃຫ້ມີເງິນທອງ ເພື່ອໃຫ້ເຈົ້ານັ້ນໄດ້ກັບມາສົນໃຈ ແຕ່ວ່າມັນກໍຄົງຈະບໍ່ມີທາງເປັນໄປໄດ້ ເພາະນີ້ຄືຄວາມຈິງ ມັນບໍ່ໄດ້ເປັນຄວາມຝັນ. ໄດ້ເປັນຄູ່ສ້າງຄູ່ສົມ ໃຫ້ເຈົ້າໄປເລີຍ baby ເຈົ້າບໍ່ຕ້ອງກັງວົນວ່າ ຈາກນີ້ຕົວຂ້ອຍຈະເປັນຈັ່ງໃດ. ຖ້າຂ້ອຍມີຄາຖາຈະເສກໃຫ້ມີເງິນທອງ ເພື່ອໃຫ້ເຈົ້ານັ້ນໄດ້ກັບມາສົນໃຈ ແຕ່ວ່າມັນກໍຄົງຈະບໍ່ມີທາງເປັນໄປໄດ້ ເພາະນີ້ຄືຄວາມຈິງ. ມັນບໍ່ມີທາງທີ່ເຮົາຈະຄູ່ກັນ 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 ມັນບໍ່ໄດ້ແມ່ນຄວາມຝັນ. ທຸກຄົນສຸດຍອດຫຼາຍ. ຂອບໃຈວັງວຽງເຟສປີທີ 9 ທີ່ໃຫ້ພວກເຮົາມາເຈີກັນມື້ນີ້. ຫວັງວ່າມື້ນີ້ຊິເປັນມື້ພິເສດ ແລ້ວກະເປັນມື້ສຳຄັນ ມື້ດີໆ ທຸກຄົນ. ນັ້ນລະ ເວົ້າຫຍັງວະເມື່ອກີ້ນີ້? ກໍຢາກຝາກທຸກຄົນເນາະ ໄປຟັງເພງນີ້ເນາະ. ຊື່ເພງວ່າຄຸມກຳເດີ ທຸກຄົນເດີ. ຝາກເຂົ້າໄປຟັງ ແລ້ວກໍຊັບພອດພວກເຮົານຳກັນເນາະ ແຕ່ພວກເຮົາຊິເຕີບໂຕໄປນຳກັນເນາະ. ທຸກຄົນສົ່ງສຽງໃຫ້ຕົວເອງອີກທີໜຶ່ງທີ. ເຊື່ອຫຼາຍ ຂໍອະນຸຍາດຖ່າຍຮູບນຳກັນບາດໜຶ່ງ. ມາ ຂໍຖ່າຍຮູບເດີທຸກຄົນເດີ. ທຸກຄົນຊູມືມາຖ່າຍຮູບນຳກັນເນາະ ເກັບໄປໃຫ້ລູກໃຫ້ຫຼານເບິ່ງ. ມາ ທີມງານເຮົາ ເຂົ້າມາ ມາ. ຂໍອະນຸຍາດຖ່າຍຮູບນຳກັນທຸກຄົນ. ວັງວຽງເຟສຊູມື. ອີກເທື່ອໜຶ່ງເດີ. Two, one. ເອີ ເອີ ໂອເຄ ຂອບໃຈທຸກຄົນ ໄປເຈີກັນໃໝ່. ໂຊກດີໝານໆທຸກຄົນ ລ່ຳລວຍທຸກຄົນເດີ. ຈົບໄປແລ້ວເນາະ ເພື່ອນເຄີຍສະໝອງເນາະ. ດຽວໄປເຈີກັນຢູ່ຫຼັງເວທີເນາະ. ແກ້ມໂຄສົກກໍຢາກແດງຈັກໜ່ອຍເນາະ ເພາະວ່າເມົາແລ້ວ. ແລ້ວເນາະ ສຳເລັດພາລະກິດເຮົາ. ໂອ້ ຢູ່ກັບສາມີໂອພີ all day all night ເນາະ. ມາເປັນຜູ້ຈັດການຍຸດບໍ່ ຫຼືຈັ່ງໃດນີ້? ແມ່ນ ມາປ່ວນງານເດ້. ແລ້ວກໍມາເຊຍໄອ້ໂສມະນາ ແລ້ວກໍສິລະປິນຫຼາຍຄົນ ຖືວ່າ ແລກສອງເວທີ. ງານນີ້ສິລະປິນລາວກໍວ່າກໍຫຼາຍເດ້ເນາະ ຄັນຊິວ່າກໍຫຼາຍຫຼາຍ ເພາະວ່າມັນເປັນສອງເວທີເດ້ ມື້ດຽວ ຈຸເຂົ້າໄປຫຼາຍຢູ່. ແຕ່ວ່າຄົນກໍເຮີໄປເຮີມາ ເພາະວ່າມັນສອງເວທີ ແລ່ນໄປແລ່ນມາເນາະ. ເມື່ອກີ້ລູກເຂີຍສະໝອງກໍໂຊກໍມ່ວນດີເນາະ. ດຽວຖ່າຍຕໍ່ໃຫ້ເບິ່ງເນາະ. ຕອນນີ້ເມົາແລ້ວ ກິນເບຍສາມສີ່ປ໋ອງຄົນດຽວເນາະ. ໂອເຄເນາະທຸກຄົນ ຕອນນີ້ເຮົາຊິປິດຄລິບແລ້ວ ເພາະວ່າດຽວເຮົາຊິໄປນັ່ງຫຼິ້ນນັ້ນນີ້ ໂອ້ລົມກັບສິລະປິນນັ້ນນີ້ຫຼາຍຄົນເນາະ. ດຽວຂອບໃຈທຸກຄົນທີ່ຕິດຕາມຄລິບນີ້ເດີ ຫວັງວ່າຄລິບນີ້ຊິໃຫ້ຄວາມສຸກກັບທຸກຄົນເດີ ແລະ ຝາກຕິດຕາມ ແລະກໍຝາກຄອມເມັນ ຄອມເມັນໃຫ້ຄົນລະຄອມເມັນໜຶ່ງກໍດີໃຈແລ້ວ. ຂອບໃຈເດີ ບາຍບາຍ. ມາ າວັງວຽງ ໂທລະສັບເຫ່ຍ ໂທຫາ ເຫັນ ລອດໄປຊີວິດກູ ລອດໄປຊີວິດນີ້ ລອດໄປ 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 ຍັງມີບຸນຢູ່. ໂອ້ ຄັນມ່ວນນີ້ເຈັບ.